ໄຊ ເລືອດທະຫານປາບມານແກວແດງປຸ້ນຊາ ລັດທິອຸບາດພິນາດພັກລັດປາໄຊ ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ລົບຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ ປາບພວກແກວແດງແຊກແຊງຄຸກຄານລົບຫຼູ່ ຕ້ານຢັນຕໍ່ສູ້ ກອບກູ້ອະທິປະໄຕ ເລືອດທະຫານສາບານຕ້ອງປ້ອງກັນຊາດ ຢືນສູ້ອົງອາດພິລາດກ້າຫານຊານໄຊ ຮັກພື້ນແຜ່ນດິນ ທານິນລ້ານຊ້າງສືບໄປ ເພື່ອລາວຄົງໄວ້ ຄົນໄທມີສິດເສລີ ກອງທັບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນພະຫັດ ວັນທີ 29 ມົກກະລາ 2029 ຂໍອະນຸຍາດ 2026 ໃນເວລາ 5 ໂມງເນາະ ຂະນ້ອຍເນາະ ໃນປະເດັນການເມືອງກ່ຽວກັບການປົກຄອງຂອງປະເທດລາວ ສປປ ລາວເນາະ ເປັນເວລາມາ 50 ປີ. ສະຖານີຂອງຟຣີລາວກໍແມ່ນເປັນສະຖານີທີ່ຢືນຕົວເປັນຝ່າຍຄ້ານກັບລັດຖະບານ ສປປ ລາວ, ຢືນຕົວເປັນຜູ້ຈະປ່ຽນແປງລະບອບການປົກຄອງຢູ່ໃນລາວໃນອະນາຄົດ ແລະ ຢືນຕົວຈະເປັນພັກນຳການເມືອງເຂົ້າໄປໃນປະເທດລາວ ໃນມື້ໃດມື້ໜຶ່ງ ໃນວັນໃດວັນໜຶ່ງ ຫຼືວ່າໃນປີໃດປີໜຶ່ງໃນອະນາຄົດ ເຮົາໄດ້ອອກມາຢືນຕົວໃຫ້ພໍ່ແມ່ພີ່ນ້ອງໄດ້ເຫັນຢ່າງຊັດເຈນແລ້ວພີ່ນ້ອງ ແລະ ກໍໄດ້ປະກາດເກືອບທຸກຄັ້ງ ໃຫ້ຄົນລາວໃນ ແລະ ລາວນອກ ຈະເປັນນັກການເມືອງ ຫຼື ປະຊາຊົນ ໃຫ້ເຂົ້າໃຈ ແລະ ໃຫ້ຮູ້ຈັກວ່າ ຟຣີລາວມູຟເມັນນີ້ພ້ອມທີ່ຈະຕໍ່ສູ້ເພື່ອປະຊາທິປະໄຕ, ຕໍ່ສູ້ເອົາອະທິປະໄຕຄືນມາຈາກລັດຖະບານຮຸ່ນແກວແດງ, ຕໍ່ສູ້ເພື່ອປົກປ້ອງປະຊາທິປະໄຕຂອງປະຊາຊົນຄົນລາວທັງປະເທດ ແລະ ຕໍ່ສູ້ເພື່ອເອົາເອກະລາດລາວຄືນມາ ປົດແອກຂອງຄວາມເປັນຂ້າທາດຂອງລັດຖະບານຮຸ່ນແກວແດງ. ນີ້ຄືການມາຂອງລັດຖະບານພັດຖິ່ນແຫ່ງພະລາຊະອານາຈັກລາວ ພາຍໃຕ້ການນຳພາຂອງຟຣີລາວກອບເວີເມັນ. ເຮົາໄດ້ເຮັດການເມືອງທີ່ຖືກຕ້ອງຕາມກົດໝາຍທ້ອງຖິ່ນ, ຖືກຕ້ອງຕາມກົດໝາຍຂອງສະຫະລັດອາເມລິກາ. ເຮົາກໍໄດ້ແຈ້ງການໄປເບິດທຸກຄັ້ງທຸກເວລາ. ເຮົາກໍໄດ້ບອກພໍ່ແມ່ພີ່ນ້ອງປະຊາຊົນຄົນລາວ ແລະ ນັກການເມືອງ, ນັກເຄື່ອນໄຫວທຸກຄົນໃຫ້ຊາບວ່າ ຟຣີລາວກອບເວີເມັນເປັນລັດຖະບານພັດຖິ່ນແຫ່ງພະລາຊະອານາຈັກລາວ ສືບທອດການຮື້ຟື້ນສົນທິສັນຍາລາວຮ່ວມລາວ ຍຶດໝັ້ນໃນໂຄງການ 18 ຂໍ້ ໃນການເຈລະຈາ ແລະ ຍຸຕິສົງຄາມໃນວັນທີ 21 ກຸມພາ 1973. ນີ້ຄືການຢືນຕົວໃຫ້ນັກການເມືອງທຸກຄົນໄດ້ຊາບ, ໄດ້ຮູ້, ໄດ້ເຫັນ ແລະ ກໍໄດ້ດຳເນີນມາຕະຫຼອດ 11 ປີ, ປີນີ້ໄດ້ດຳເນີນໄປ ແລະ ກໍໄດ້ຍື່ນເອກະສານໄປຕໍ່ອົງການ ICC ເລີ່ມຕົ້ນ. ເລີ່ມຕົ້ນແມ່ນເຮົາໄດ້ຍື່ນ ຄຳຮ້ອງໄປເຖິງ ICC ກ່ຽວກັບ criminal ກ່ຽວກັບ war crime ຂອງພັກປະຊາຊົນປະຕິວັດລາວ ຫຼືວ່າຂອງພັກການເມືອງຮຸ່ນແກ້ວແດງ ໃຫ້ມີການສອບສວນ ແລະ ຈັບກຸມລັດຖະບານຮຸ່ນແກ້ວແດງທີ່ບໍ່ປະຕິບັດຕາມສົນທິສັນຍາທີ່ໄດ້ເຈລະຈາກັນໄວ້ ທີ່ໄດ້ຕົກລົງກັນໄວ້ ແລະ ລະເມີດສົນທິສັນຍາ ຍຶດອຳນາດໄປໃນທາງທີ່ບໍ່ຖືກຕ້ອງ ຄືການລະເມີດສັນຍາ ແລະ ຍຶດອຳນາດໄປເປັນລັດທິຄອມມູນິດຂຶ້ນກັບແກ້ວແດງ ແລະ ຈັບກຸມ ແລະ ເຂັ່ນຂ້າລັດຖະບານຝ່າຍຂວາ ດັບສູນລັດຖະບານຝ່າຍຂວາ ຈົນໂດ່ງດັງໄປທົ່ວໂລກ ຈຶ່ງເຮັດໃຫ້ຄົນລາວແຕກສະແຫຼກຂາດ ອົບພະຍົບໜີຈາກປະເທດທີ່ເກີດ ແຜ່ນດິນທີ່ເກີດ ປະເທດເປັນຂອງຕົນເອງ ໄດ້ຫຼົບຫຼີກໄພການເມືອງ ປົບໜີ ໂຕນໜີຈາກປະເທດລາວ ເຂົ້າມາສູ່ປະເທດໄທ ມາອາໄສແຜ່ນດິນໄທ. ພີ່ນ້ອງ ທີແລກກໍວ່າຈະມາອາໄສແຜ່ນດິນໄທຊົ່ວຄາວ ສ່ຳຊາເຫດການມັນຜ່ອນຜັນລົງ, ແຕ່ເຫດການມັນບໍ່ຜ່ອນຜັນ, ເຫດການມັນແຮງຂຶ້ນ, ຮຸນແຮງຂຶ້ນ, ຂ້າເດັກຜູ້ໃຫຍ່, ຂ້າຜູ້ນ້ອຍ, ຂ້ານັກຮຽນ, ຂ້ານັກສຶກສາ, ຂ້າປະຊາຊົນ, ຂ້າທຸກຄົນທີ່ຢືນຂວາງທາງຂອງນະໂຍບາຍຂອງພັກລັດ. ພີ່ນ້ອງ ຈຶ່ງເຮັດໃຫ້ການອົບພະຍົບຂອງຄົນລາວໄດ້ແຕກອອກມາ, ໂຕນອອກມາຈາກປະເທດລາວ ແບບຍືດເຍື້ອຍາວນານ ຕັ້ງແຕ່ 1975 ຈົນຮອດປີ 1980 ປາຍ ຈົນຮອດ 90 ການໂຕນມາ. ແຕ່ອົບພະຍົບລີ້ໄພການເມືອງນີ້ ແມ່ນເລີ່ມແຕ່ 75 ຫາ 80 ແມ່ນມາໃນນາມອົບພະຍົບລີ້ໄພການເມືອງ. ຫຼັງຈາກ 1980 ໄປແລ້ວ ແມ່ນມາໃນນາມອົບພະຍົບລີ້ໄພທາງດ້ານເສດຖະກິດ. ມັນແຕກຕ່າງກັນ. ອົບພະຍົບລີ້ໄພການເມືອງ ກັບອົບພະຍົບລີ້ໄພທາງດ້ານເສດຖະກິດ. ຫຼັງຈາກມີການດັບສູນລັດຖະບານຝ່າຍຂວາໄປເບິດແລ້ວ ກໍມາດັບສູນປະຊາຊົນຄົນລາວອີກ ທາງດ້ານເສດຖະກິດ ແຕ່ບັງຄັບໃຫ້ປະຊາຊົນທຸກບ້ານ ທຸກເມືອງ ທຸກແຂວງ ຕ້ອງເກັບພາສີອາກອນ ຕ້ອງເກັບສ່ວຍຈາກບ້ານຫາບ້ານ ຈາກບ້ານຫາເມືອງ ຈາກເມືອງຫາແຂວງ ຈາກແຂວງຫາປະເທດ. ນັ້ນຄືເກັບສ່ວຍ ພີ່ນ້ອງ. ແລະ ການເກັບສ່ວຍຂອງປະເທດລາວກໍຍັງມີເທົ່າທຸກວັນນີ້ ແຮງໜັກໜາໄປກ່ອນເກົ່າ ການເກັບສ່ວຍນະ. ແຕ່ກ່ອນມັນເກັບຈາກພໍ່ແມ່ພີ່ນ້ອງປະຊາຊົນ ຄົນທີ່ເຮັດໄຮ່ເຮັດນາ ເກັບເຂົ້າຊື່ໆ ແຕ່ກີ້ ພີ່ນ້ອງ. ໃນສະໄໝມັນເຂົ້າມາຍຶດອຳນາດ 1975 ມັນມີແຕ່ສັ່ງເກັບເຂົ້າ ເກັບໝູ ເກັບໄກ່ ເກັບຄວາຍ ເກັບງົວ ເພື່ອເອົາໄປເປັນອາຫານລ້ຽງພວກທະຫານ ແກ້ວທະຫານແນວລາວຂາຍຊາດໃນຍຸກນັ້ນ. ງົວຄວາຍໃຜມີກໍຕ້ອງຖືກໄດ້ເກນ ເກນໝູ ເກນໄກ່ ເກນທຸກຢ່າງໃນເມື່ອກ່ອນ. ແລ້ວກໍເຂົ້າ ເຂົ້ານີ້ຂາດບໍ່ໄດ້ ແຕ່ລະເດືອນ ແຕ່ລະເດືອນ ແຕ່ລະບ້ານຈະຕ້ອງໄດ້ຫາບເຂົ້າໄປສົ່ງ. ສົ່ງຢູ່ໃສ? ໄປສົ່ງຢູ່ຕາແສງ. ຕາແສງສົ່ງໄປເມືອງ ເມືອງສົ່ງໄປແຂວງ. ພີ່ນ້ອງ ອັນນີ້ຄືການກົດຂີ່ໜີບເຕັງຂູດຮີດຂອງລັດຖະບານຮຸ່ນໃນຕອນນັ້ນ ຊຶ່ງບໍ່ມີປັນຍາ ບໍ່ມີປັນຍາຈະປົກຄອງປະເທດ ບໍ່ມີປັນຍາຈະເອົາຕົວເອງລອດ ມີແຕ່ຂີ້ເວົ້າ ຂີ້ໂມ້ ຂີ້ຄຸຍ ເກັ່ງສະຫຼາດສ່ອງແສງຢູ່ນັ້ນແນວນີ້ ມີແຕ່ເວົ້າ ແຕ່ເກນເຂົ້າຈາກພໍ່ແມ່ພີ່ນ້ອງປະຊາຊົນໄປກິນ ເກນໝູ ເກນໄກ່ ເກນງົວ ເກນຄວາຍໄປຫາຈາກພໍ່ແມ່ພີ່ນ້ອງປະຊາຊົນແຕ່ລະບ້ານຕາມຊົນນະບົດໄປກິນ. ເທົ່າທຸກວັນນີ້ 50 ປີແລ້ວ ເຂົາກໍຍັງບໍ່ຫຼຸດ ເຂົາຍັງບໍ່ຢຸດ ຍັງບໍ່ເຊົາໃນການເກນອາຫານການກິນ. ຊ້ຳບໍ່ໜຳອີກ ເກັບສ່ວຍໜັກເຂົ້າໄປກວ່າເກົ່າອີກ ພີ່ນ້ອງ. ແຕ່ນີ້ຄືທີ່ລັດຖະບານແຫ່ງພະລາຊະອານາຈັກລາວນີ້ ລັດຖະບານພັດຖິ່ນແຫ່ງພະລາຊະອານາຈັກລາວຂອງ Free Lao Government ນີ້ ຈຶ່ງອອກມາຍື່ນຕົວໃຫ້ ພັກການເມືອງທຸກຝ່າຍໃຫ້ເຂົ້າໃຈວ່າ ລັດຖະບານນີ້ບໍ່ແມ່ນລັດຖະບານເຖື່ອນ, ລັດຖະບານນີ້ແມ່ນລັດຖະບານຖືກຕ້ອງຕາມກົດໝາຍ ແລະ ພ້ອມທີ່ຈະເດີນໜ້າເຂົ້າໄປໃນປະເທດລາວ ເພື່ອຂັບໄລ່ລັດຖະບານຮຸ່ນແກ້ວແດງຢູ່ໃນວຽງຈັນອອກຈາກອຳນາດການປົກຄອງ. ເຮົາບໍ່ມີຫຍັງຊິປິດບັງກັນ, ເຮົາບໍ່ມີຫຍັງຈະປິດບັງກັນ. ເຮົາຮື້ຟື້ນສົນທິສັນຍາວຽງຈັນ. ລັດຖະບານຮຸ່ນວຽງຈັນ, ລັດຖະບານຮຸ່ນແກ້ວແດງ ພ້ອມແລ້ວບໍ່ທີ່ຈະຄອນຟຣອນ ຫຼືວ່າສູ້ໜ້າ, ພ້ອມແລ້ວບໍ່ທີ່ຈະສູ້ໜ້າກັບລັດຖະບານຝ່າຍຂົວ ຝ່າຍລາຊະອານາຈັກລາວ ທີ່ໃນການນຳພາຂອງຟຣີລາວກອບເວີເມັນ, ລັດຖະບານລາວ, ລັດຖະບານຮຸ່ນແກ້ວແດງຢູ່ວຽງຈັນພ້ອມບໍ່? ອັນນີ້ເຮົາເວົ້າກັນແບບສັນຕິວິທີ, ເຮົາເວົ້າກັນແບບສັນຕິວິທີ, ເຮົາເຈລະຈາກັນແບບສັນຕິວິທີ. ຖ້າວ່າລັດຖະບານຮຸ່ນວຽງຈັນ, ລັດຖະບານຮຸ່ນແກ້ວແດງຢູ່ວຽງຈັນນັ້ນ ຖ້າບໍລິສຸດຕໍ່ປະຊາຊົນຄົນລາວ ກໍຕ້ອງອອກມາ, ອອກມາປະເຊີນໜ້າກັນ, ມາດີເບດກັນຢູ່ໃນ United Nations ຢູ່ໃນສະພາ UN ພີ່ນ້ອງ. ອັນນີ້ຄືການທ້າທາຍຈາກຝ່າຍລັດຖະບານຝ່າຍຂົວ. ເລື່ອງສິ່ງທີ່ພວກສະຫາຍເຮັດຜິດກົດໝາຍນັ້ນ ພວກສະຫາຍກໍຕ້ອງຮັບຜິດຊອບ. ສິ່ງທີ່ຜ່ານໆມາຈົນເຖິງປັດຈຸບັນນີ້ ສະຫາຍກໍຕ້ອງຮັບຜິດຊອບ ຄືການຄ້າຢາເສບຕິດ, ການຜະລິດຢາເສບຕິດ, ການຄໍຣັບຊັນ, ການສໍ້ລາດບັງຫຼວງ, ການຄ້າມະນຸດ, ການຄ້າປະເວນີ, ການຄ້າສະແກມເມີ, ແລ້ວແຕ່ທຸກຢ່າງ ພວກສະຫາຍກໍຕ້ອງຫາທາງອອກ ແລ້ວກໍມາປະເຊີນກັນ ເຈລະຈາ, ມາປະເຊີນກັນ, ມາດີເບດກັນ, ມາຖົກຖຽງກັນຢູ່ໃນສະພາຂອງ UN ຄັນສະຫາຍພ້ອມ. ຂ້າພະເຈົ້າວ່າສະຫາຍບໍ່ພ້ອມ, ສະຫາຍບໍ່ກ້າ. ໝົດໃນສະພາຮຸ່ນແກ້ວແດງນັ້ນ ຢູ່ໃນວຽງຈັນນັ້ນ ບໍ່ສາມາດ, ບໍ່ກ້າ, ບໍ່ກ້າຈະມາປະເຊີນໜ້າກັບຟຣີລາວກອບເວີເມັນ. ເຮົາບໍ່ໄດ້ເວົ້າເຖິງຄວາມຮຸນແຮງ, ເຮົາບໍ່ໄດ້ເວົ້າເຖິງຄວາມຮຸນແຮງ, ເຮົາພຽງແຕ່ວ່າຢາກຈະສະແດງຄວາມບໍລິສຸດ ເພື່ອໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວທັງໝົດຢູ່ໃນປະເທດລາວ ແລະ ນອກນີ້ ໄດ້ຮູ້ເຫັນຄວາມຈິງວ່າ ການສືບທອດຂອງລັດຖະບານຝ່າຍລາຊະອານາຈັກລາວນີ້ ມັນບໍ່ດີໝ່ອງໃດ, ມັນເສຍໝ່ອງໃດ ທີ່ເຮົາຕ້ອງການຢາກປົກປ້ອງອະທິປະໄຕ, ທີ່ເຮົາຕ້ອງການຈະປົກປ້ອງປະຊາທິປະໄຕ ແລະ ຢາກຈະມີເອກະລາດໃນການປົກຄອງລາວກັນເອງ ຊຶ່ງບໍ່ຂຶ້ນກັບຫວຽດນາມ. ພີ່ນ້ອງ, ມັນຜິດຢູ່ໝ່ອງໃດ? ບັດດຽວນີ້ ປະເທດຊາດບ້ານເມືອງ ຊັບພະຍາກອນແຜ່ນດິນຖືກແກ້ວເອົາໄປເບິດ, ຖືກເຈັກເອົາໄປເບິດ, ຂາຍກະແມ່ນ, ບໍ່ຂາຍກະແມ່ນ, ເພາະລັດຖະບານຮຸ່ນແກ້ວແດງຕິດໜີ້ນາຍທຶນ, ໄປຢືມເງິນຈີນມາສ້າງທາງລົດໄຟ, ໄປຢືມເງິນຈີນມາສ້າງເຂື່ອນ 100 ເຂື່ອນ 200 ເຂື່ອນ. ພີ່ນ້ອງ, ໂດຍບໍ່ມີຫົວໃນການບໍລິຫານ. ພີ່ນ້ອງ, ຈະບໍລິຫານໄດ້ຈັ່ງໃດ? ພວກລັດຖະບານຮຸ່ນໜຶ່ງມາບໍ່ມີອຳນາດໃນການບໍລິຫານ, ສອງ ພວກລັດຖະບານຮຸ່ນບໍ່ມີປັນຍາ, ບໍ່ມີຄວາມຮູ້ຄວາມຫຼັກທີ່ຈະໄປບໍລິຫານນ້ຳເຂື່ອນເປັນເທົ່າໃດພັນໆ ພັນໆ ເປັນໝື່ນໆ. ພີ່ນ້ອງ, ອັນນີ້ແຫຼະ ຂໍ້ບົກຜ່ອງຂອງພວກເຂົາເຈົ້າມັນເຍອະ, ເຮົາຈຶ່ງອອກມາເພື່ອຢາກຈະໃຫ້ຝ່າຍ ສປປ ລາວ ເຂົາຮູ້ຈັກວ່າເຮົາເປັນໃຜ. ມື້ນີ້ຂ້າພະເຈົ້າຈະມາຖາມວ່າ ໃນ 50 ປີມານີ້, ອັນນີ້ມາຖາມລາວນອກເຮົາເອງ, ໃນ 50 ປີຜ່ານມານີ້ ມີພັກການເມືອງໃດທີ່ອອກມາຢືນຕົວເປັນພັກແກນນຳ, ນຳພາທຸກພັກການເມືອງນີ້ ເພື່ອຈະເຂົ້າໄປແກ້ໄຂ, ເພື່ອຈະເຂົ້າໄປຂັບໄລ່, ເພື່ອຈະເຂົ້າໄປປົດແອກ ຫຼືເຂົ້າໄປປົດປ່ອຍລັດທິຄອມມູນິດອອກຈາກປະເທດລາວໄດ້. ພວກທ່ານເຫັນວ່າມີພັກໃດໃນຜ່ານມາ, ໃນຜ່ານໆມາ 50 ປີນີ້ ມີພັກໃດທີ່ເວົ້າຄື Free Lao Government ທີ່ຖາມຄື Free Lao Government? ຖ້າຖາມຂ້າພະເຈົ້າ, ຂ້າພະເຈົ້າວ່າຍັງບໍ່ມີ. 50 ປີຜ່ານມານີ້ບໍ່ມີ, ບໍ່ມີອົງການໃດອອກມາເປັນຜູ້ນຳ, ບໍ່ມີອົງການໃດຈະອອກມາເປັນທີ່ເພິ່ງອັນທີ່ແທ້ຈິງຂອງຄົນຮັກຊາດ, ຂອງຜູ້ຮັກຊາດ. ບໍ່ມີ. ພີ່ນ້ອງ, ໃຜຊິເວົ້າຫຍັງກໍເວົ້າໂລດ. ຂ້າພະເຈົ້າພ້ອມດ້ວຍຫຼາຍໆທ່ານທີ່ເຄີຍເປັນທະຫານກູ້ຊາດ, ເຮົາຮູ້ຈັກດີເລື່ອງນີ້. ເດ້ ເຮົາສູ້ຢູ່ປ່າ, ຂ້າພະເຈົ້າສູ້ຢູ່ເປັນກູ້ຊາດ 5 ປີ, ແຕ່ 75 ຮອດ 80, ທ້າຍໆປີ 80 ຄິດວ່າຈະບໍ່ມາອາເມລິກາ, ຄິດວ່າມາວ່າຈະບໍ່ເຂົ້າສູນ, ຈະສູ້ຄຽງບ່າຄຽງໄຫຼ່ກັບໜ່ວຍກູ້ຊາດ, ໜ່ວຍຮັກຊາດນຳກັນ. ພີ່ນ້ອງ, ແຕ່ຂ້າພະເຈົ້າຂໍເວລາມາພັກຜ່ອນຢູ່ໃນສູນເທົ່ານັ້ນ, ເພາະຢູ່ໃນປ່າ 4 ປີກວ່າ, ເກືອບ 5 ປີ. ກິນເຂົ້າກັບຍຸງ, ນອນກັບຍຸງ, ພີ່ນ້ອງ. ທ່ານຕ້ອງຄິດໄດ້ 5 ປີທີ່ຂ້າພະເຈົ້າຢູ່ໃນປ່ານີ້, ຂ້າພະເຈົ້າຍັງບໍ່ໄດ້ຍິນ, ບໍ່ໄດ້ຮູ້ວ່າ, ບໍ່ໄດ້ຍິນວ່ານາຍພົນ, ນາຍພັນ, ພະຍານັ້ນພະຍານີ້, ເຈົ້ານັ້ນເຈົ້ານີ້ ຈະອອກມາຢືນຕົວເປັນຜູ້ນຳຝ່າຍຂົວ, ເປັນຜູ້ນຳຝ່າຍລັດຖະບານ, ຝ່າຍອານາຈັກລາວ, ບໍ່ມີ. 5 ປີຂ້າພະເຈົ້າຢູ່ຍັງບໍ່ມີ. ຂ້າພະເຈົ້າຂ້າມມາເຂົ້າສູນໃນທ້າຍປີ 1980. ພີ່ນ້ອງບອກວ່າບໍ່ໃຫ້ກັບ, ບໍ່ໃຫ້ກັບໄປກູ້ຊາດ, ເພາະວ່າບໍ່ມີຜູ້ນຳ. ພວກຢູ່ໃນສູນເຂົາກະເຮັດກູ້ຊາດຄືກັນ. ພີ່ນ້ອງເກັບເຂົ້າເກັບຫຍັງສົ່ງໄປໃຫ້ກູ້ຊາດ, ແຕ່ມັນບໍ່ເຖິງກູ້ຊາດ, ມັນເຖິງຕັ້ງແຕ່ຮ້ານເຈັກຮ້ານແກ້ວ. ແຕ່ນັ້ນຄືຂໍ້ບົກຜ່ອງຂອງຜູ້ນຳຝ່າຍຂົວຂອງພວກເຮົາໃນເມື່ອກ່ອນ. ແຕ່ຂ້າພະເຈົ້າຕ້ອງເວົ້າ, ເວົ້າເພື່ອຊອກຫາຜູ້ນຳ. ດຽວໃຫ້ຂ້າພະເຈົ້າອະທິບາຍ. ເມື່ອຂ້າພະເຈົ້າເຂົ້າມາສູນ, ພີ່ນ້ອງຂ້າພະເຈົ້າໄດ້ເອົາຊື່ຂ້າພະເຈົ້າເຂົ້າໄປສຳພາດໄດ້ແລ້ວ ແຕ່ດົນແລ້ວ. ເມື່ອຂ້າພະເຈົ້າເຂົ້າມາສູນແລ້ວ, ຂ້າພະເຈົ້າກໍພຽງແຕ່ເຂົ້າໄປສະເໜີຊື່ ສະເໜີຕົວ. ເມື່ອຂ້າພະເຈົ້າສະເໜີຕົວແລ້ວ, ບໍ່ຮອດເດືອນເຂົາກໍຮ້ອງຂ້າພະເຈົ້າ. ມີລາຍຊື່ມາອາເມລິກາ ບໍ່ຮອດເດືອນ ແລ້ວກໍບໍ່ມີການກວດພະຍາດ. ອັນນີ້ຄົນບໍ່ເຊື່ອ, ບໍ່ເຊື່ອກໍແລ້ວໄປ, ແຕ່ຂ້າພະເຈົ້າເອງບໍ່ໄດ້ກວດພະຍາດ, ເພາະຕອນນັ້ນຂ້າພະເຈົ້າຍັງເປັນຕຸ່ມຢູ່. ເຮົາຢູ່ໃນປ່າແນ່ນອນ ມັນຕ້ອງມີຕຸ່ມພີ່ນ້ອງ, ເພາະວ່າເຮົາບໍ່ໄດ້ອາບນ້ຳ. ເຮົາເຄື່ອງຄູ່ດຽວໂຕດຽວ, ນຸ່ງໝົດມື້ໝົດເວັນ, ຈຸ່ມນ້ຳມາຕາກ ນຸ່ງຢູ່ຫັ້ນ. ມັນທຳມະດາ, ມັນຕ້ອງຂີ້ກາກຂີ້ຫິດ, ມັນຕ້ອງມີ. ໂອເຄ, ນີ້ຄືຄວາມຈິງ. ໂອເຄ, ເມື່ອຂ້າພະເຈົ້າມາຮອດອາເມລິກາແລ້ວເປັນຈັ່ງໃດ? ມາຮອດອາເມລິກາແລ້ວກໍມີການເມືອງ, ພັກການເມືອງໃຫຍ່ໂຕ. ແຕ່ຂ້າພະເຈົ້າບໍ່ສາມາດຈະເຂົ້າເຖິງເພິ່ນດອກ, ເພາະເພິ່ນມີແຕ່ຜູ້ໃຫຍ່ຜູ້ເຕ, ມີແຕ່ຜູ້ນາຍຮ້ອຍນາຍພັນນາຍພົນ, ແກ ພະຍານັ້ນພະຍານີ້, ເຈົ້ານັ້ນເຈົ້ານີ້. ຂ້າພະເຈົ້າກໍອາຍຸຂານນັ້ນກໍປະມານ 25 26 ປີ ມາ ກໍບໍ່ເຂົ້າໃຈຫຍັງເລື່ອງລາວປານໃດດອກ, ພໍແຕ່ມາຫາວ່າການກູ້ຊາດນີ້ ກູ້ໄປເຮັດຫຍັງ ແລະ ໃຜເປັນຜູ້ສະໜັບສະໜູນຢູ່ເບື້ອງຫຼັງ, ເຮົາຕ້ອງໄດ້ສືບສາວຫາ. ແຕ່ເມື່ອມາເຫັນແລ້ວ 2 ປີ 3 ປີມາ ຕໍ່ມາ ກໍເຫັນກວ້າງອອກ ກວ້າງອອກ ກວ້າງອອກ. ແຕ່ການຕໍ່ສູ້ຢູ່ອາເມລິກາ, ຕໍ່ສູ້ຢູ່ຝຣັ່ງເສດ, ບໍ່ໄດ້ຕໍ່ສູ້ຢູ່ແຜ່ນດິນລາວ. ພີ່ນ້ອງຕ້ອງເຂົ້າໃຈ. ລັດຖະບານຝ່າຍຂວາບໍ່ໄດ້ຍື່ນຄະດີຟ້ອງຮ້ອງລັດຖະບານຮຸ່ນແກ້ວແດງ ບໍ່ມີແມ້ແຕ່ສະບັບໜຶ່ງ, ບໍ່ໄດ້ສະເໜີຫຸ້ນ, ບໍ່ໄດ້ສະເໜີຟ້ອງຮ້ອງ, ບໍ່ມີ. ແລະກໍບໍ່ໄດ້ສືບສວນ, ບໍ່ໄດ້ຟ້ອງຮ້ອງເລື່ອງສະເລີຍເສິກທີ່ຖືກຈັບໄປແບບຜິດກົດໝາຍ, ບໍ່ໄດ້ສະເໜີຕໍ່ ICRC, ບໍ່ໄດ້ສະເໜີຕໍ່ ICC. ICRC ຕ່າງຫາກ. ICRC ນີ້ຄືກັນ, ເຂົາຈະໄປສອບ, ເຂົາຈະໄປຄົ້ນຄວ້າຫາສະເລີຍເສິກວ່າເຈົ້າຈັບໄປແບບໃດ, ເປັນຫຍັງຈຶ່ງຈັບໄປ ICRC. ໃຊ່ ICC ນີ້ຄືການຈັບເອົາຜູ້ນຳມາຂຶ້ນສານ. ໃຊ່ ແລ້ວຜູ້ນຳເຮົາບໍ່ໄດ້ແລ່ນເລື່ອງນີ້, ບໍ່ໄດ້ເຮັດເລື່ອງນີ້, ມີແຕ່ແລ່ນເລື່ອງລະຄອນ, ຫຼິ້ນລະຄອນຫຼອກກັນຊື່ໆ. ພວກທ່ານໄດ້ຍິນຂ້າພະເຈົ້າເວົ້າແລ້ວ, ພວກທ່ານຢາກຈະເສຍໃຈກໍເສຍໄປໂລດ. ພວກທ່ານຢາກບໍ່ພໍໃຈຂ້າພະເຈົ້າກໍບໍ່ພໍໃຈໄປໂລດ. ເພາະຈັ່ງໃດພວກທ່ານກໍບໍ່ເຂົ້າມາຮ່ວມພວກເຮົາຢູ່ແລ້ວ. ຂ້າພະເຈົ້າກໍຕ້ອງເວົ້າ ໂອເຄ ເພື່ອຊອກຫາຜູ້ນຳອັນທີ່ແທ້ຈິງ. ກ່ອນພວກທ່ານຈະມາໂຈມຕີ Free Lao Government ໃນທ່າໃດທ່າໜຶ່ງທີ່ບໍ່ດີ. ໂອເຄ ເພາະໃນ 50 ປີຜ່ານໄປນີ້ ເຮົາບໍ່ມີຜູ້ນຳຢູ່ແລ້ວ. ເຂົາຕີກັນຢູ່ວັງເຕົ່າ, ຄະດີເກີດຂຶ້ນທົ່ວໂລກ. ສະຫະປະຊາຊາດ, ຕຳຫຼວດໂລກ ຊອກຫາຜູ້ຢູ່ເບື້ອງຫຼັງ, ຊອກຫາຜູ້ຊັບພອດ, ຊອກຫາຜູ້ມາຢືນຕົວ, ຊອກຫາຜູ້ມາຮັບຮອງເອົາເຫດການທີ່ເກີດຢູ່ວັງເຕົ່າ. ບໍ່ມີໜ້າໃດອອກມາ. ນັ້ນຄືຂາດຜູ້ນຳ. ມັນບໍ່ມີຜູ້ນຳອັນທີ່ແທ້ຈິງ. ມັນມີແຕ່ຜູ້ນຳລະຄອນກັນເທົ່ານັ້ນ. ໃຫ້ເຂົ້າໃຈພີ່ນ້ອງ, ເຮົາເສຍເວລາມາ 50 ປີແລ້ວ. ເຮົາສູ້ເພື່ອຫຍັງ? ເຮົາຢາກໄດ້ຫຍັງ? ເຮົາກໍຕ້ອງຖາມຕົນເອງ. ຖ້າຢາກໄດ້ປະເທດຊາດບ້ານເມືອງຄືນມາ, ທ່ານກໍຕ້ອງເລືອກອົງການໃດອົງການໜຶ່ງທີ່ວ່າມັນຢູ່ໃນຕົງກັບຄະດີນັ້ນ. ການທີ່ຈະຂັບໄລ່ລັດຖະບານຂອງປະເທດໃດປະເທດໜຶ່ງອອກ, ມັນຕ້ອງມີຜູ້ນຳອັນທີ່ເຂັ້ມແຂງ, ມັນຕ້ອງມີຜູ້ນຳອັນທີ່ເດັດດ່ຽວ ແລະ ຕົງໄປຕົງມາກັບຄະດີນັ້ນ. ບໍ່ແມ່ນຈະໄປເວົ້າເລື່ອງປະເທດອື່ນ. ປະເທດນັ້ນ ໂອ້ ຢູເຄຣນນີ້ເຂົາຕີກັນແລ້ວດຽວນີ້. ຄັນເສິກຢູເຄຣນແລ້ວ ໂຊວຽດມັນກໍຕາຍ, ຄັນໂຊວຽດຕາຍ ລາວກໍໄດ້, ລາວກໍປ່ຽນແປງ. ຂະເໝນຕີກັບໄທ, ຂະເໝນຕີໄທ, ໃຊ້ໄທກັບຕີກັບຂະເໝນແລ້ວ, ໝົດແລ້ວ, ໄທແລ້ວ, ຂະເໝນແລ້ວ, ລາວກໍແລ້ວ. ນັ້ນຄືແນວຄິດ, ແນວຄິດທີ່ມັນໃຊ້ການບໍ່ໄດ້ ພີ່ນ້ອງ. ຖ້າເຮົາຈະໄດ້ປະເທດລາວຄືນມາ, ເຮົາກໍຕ້ອງເວົ້າເລື່ອງຄະດີສົນທິສັນຍາ. ເຮົາກໍຕ້ອງໃຫ້ມີຜູ້ນຳ ຜູ້ທີ່ຈະໄປຕໍ່ລອງກັບອົງການສາກົນ ເພື່ອຈະເຂົ້າເຖິງພວກຜູ້ນຳຂອງລັດຖະບານຫຸ່ນແກ້ວແດງ. ແຕ່ເຮົາບໍ່ຕ້ອງການຢາກຈະເຮັດການຮຸນແຮງ ຄືການສ້າງສົງຄາມ, ຈະເປັນສົງຄາມນ້ອຍ ສົງຄາມໃຫຍ່ກໍຕາມ, ເຮົາບໍ່ຕ້ອງການໃຫ້ມີສົງຄາມ. ເຮົາຕ້ອງການປ່ຽນແປງລະບອບການປົກຄອງແບບສັນຕິວິທີ, ແບບ peace. ແຕ່ຂ້າພະເຈົ້າມີແຜນການ, ດຽວຂ້າພະເຈົ້າເລົ່າໃຫ້ຟັງ, ຖ້າບໍ່ມີສາຍເຂົ້າມາລົບກວນ, ຂ້າພະເຈົ້າຈະເລົ່າໃຫ້ຟັງ. ຂ້າພະເຈົ້າມາສົມທຽບເລື່ອງນີ້ສາກ່ອນ. 50 ປີນີ້ເຮົາບໍ່ມີຜູ້ນຳ. ພວກທ່ານຈະວ່າ ໂອ້ ເຈົ້ານີ້ໄປດູຖູກຜູ້ໃຫຍ່ໄມ້ສູງ, ເຈົ້າເວົ້າຈັ່ງໃດວ່າບໍ່ມີຜູ້ນຳ? ບໍ່ມີຜູ້ນຳ. ຂ້າພະເຈົ້າຟັນທົງບໍ່ມີຜູ້ນຳ. ມີແຕ່ຜູ້ນຳສ້າງເລື່ອງລະຄອນແມ່ນ, ແຕ່ມີຜູ້ນຳທີ່ຈະຕໍ່ສູ້ຈິງຈັງ ເປີດໜ້າເປີດຕາຕໍ່ອົງການສາກົນ ຕໍ່ປະຊາຊົນ ບໍ່ມີ. ເພາະລະບົບການ ເຫດການທີ່ມັນເກີດຂຶ້ນໃນວັງເຕົ່າປີ 2000 ນັ້ນ ມັນເປັນລະບົບ ມັນເປັນເຫດການອັນທີ່ໃຫຍ່ລະດັບໂລກ, ບໍ່ແມ່ນລະດັບປະເທດ, ລະດັບໂລກ. ຖ້າມີຜູ້ນຳອອກມາຮັບຮອງເຫດການວ່ານີ້ຄືຄົນຂອງລັດຖະບານຝ່າຍລາຊະອານາຈັກລາວ, ທະຫານຂອງລັດຖະບານຝ່າຍລາຊະອານາຈັກລາວ ທີ່ລຸກຂຶ້ນມາເພື່ອທວງສົນທິສັນຍາ, ເພື່ອທວງອະທິປະໄຕຂອງລາວຄືນມາ, ອີງໃສ່ສົນທິສັນຍາໃນວຽງຈັນ 1973 ວັນທີ 11 ກຸມພາ. ຄຳເວົ້າແຄ່ນີ້ ນາຍພົນນາຍພັນບໍ່ກ້າເວົ້າ, ພະຍານັ້ນພະຍານີ້ບໍ່ກ້າເວົ້າ, ເຈົ້າຈອມບໍ່ກ້າເວົ້າ. ຂ້າພະເຈົ້ານີ້ໂທລະສັບໄປເອງ, ໂທລະສັບໄປເອງ. ຂ້າພະເຈົ້າວິ່ງເຕັ້ນບໍ່ແມ່ນນ້ອຍໆ ເພື່ອຈະເຂົ້າເຖິງແຕ່ລະບ່ອນ ລະບ່ອນ ລະບ່ອນ ລະບ່ອນ. ຖາມວ່າເປັນຫຍັງບໍ່ອອກມາຮັບຮອງ? ເປັນຫຍັງຈະອອກມາຮັບຮູ້ເອົາເຫດການນີ້? ເປັນຫຍັງຈະອອກມາບອກ ມາປະກັນເອົາເຫດການທີ່ມັນເກີດຂຶ້ນນີ້? ເພາະເຮົາຕໍ່ສູ້ເພື່ອປະເທດບໍ່ແມ່ນບໍ? ເຮົາຕໍ່ສູ້ເພື່ອຢາກໃຫ້ມີການປ່ຽນແປງບໍ່ແມ່ນບໍ? ເຮົາຕໍ່ສູ້ເພື່ອຢາກຈະໄດ້ເອກະລາດເຮົາຄືນມາບໍ່ແມ່ນບໍ? No. ຜູ້ໃດກໍບອກວ່າເປັນຄວາມລັບ. ຕອນນັ້ນຂ້າພະເຈົ້າບໍ່ທັນໄດ້ຈົບ PhD ກໍເທື່ອ. ຫ້າມບໍ່ໃຫ້ຂ້າພະເຈົ້າປາກ, ຫ້າມບໍ່ໃຫ້ຂ້າພະເຈົ້າເປີດໂປງ, ຫ້າມບໍ່ໃຫ້ຂ້າພະເຈົ້າບອກ FBI, ຫ້າມບໍ່ໃຫ້ຂ້າພະເຈົ້າບອກເຈົ້າໜ້າທີ່ ອັນນັ້ນ ຕຳຫຼວດໂລກ. ເຫັນບໍ່ ພີ່ນ້ອງ? ພວກທ່ານຈະເຊື່ອຂ້າພະເຈົ້າຫຼືບໍ່ເຊື່ອ? ເຂົາບໍ່ເຊື່ອ ພວກທ່ານໄປຖາມເບິ່ງ, ໄປຖາມນັກການເມືອງທີ່ຍັງມີຊີວິດຢູ່ໃນປັດຈຸບັນນີ້, ຢູ່ໃນໜ້າຈໍທີວີແຕ່ລະຊ່ອງກໍມີອີກ. ໄປຖາມເບິ່ງວ່າຟາລີເຄີຍໄປຫາບໍ່? ຖາມເບິ່ງ, ຂ້າພະເຈົ້າບໍ່ອອກຊື່. ເດ້ ແລະເຄີຍກ້າບໍ່? ເຄີຍກ້າອອກມາປະກາດເອົາບໍ່? ບໍ່ມີ. ນັກໂທດ 16 ຄົນ, ສະເລີຍເສິກ 16 ຄົນທີ່ຖືກຈັບກຸມຢູ່ໃນບາງກອກນັ້ນ, ຢູ່ໃນກຸງເທບ ທີ່ໂຮໄວ້ຮອດ 2 ປີກວ່າໆ ເກືອບ 3 ປີ, ມີໃຜໄປຄ້ຳປະກັນເອົາ? ນັກການເມືອງຈັກຄົນໄປຄ້ຳປະກັນເອົາ? ບໍ່ມີ. ຈົນຖືກໄທສົ່ງກັບຄືນໃຫ້ລາວ, ລາວແດງ. ພີ່ນ້ອງ ຄິດໃຫ້ດີໆ ພີ່ນ້ອງ, ພວກທ່ານຕ້ອງຄິດໃຫ້ດີໆ. ບໍ່ແມ່ນຂ້າພະເຈົ້າເວົ້າໃຫ້ຕົວເອງດີຂຶ້ນ, ບໍ່ແມ່ນ. ໃນສາມເຫຼົ່າທະຫານກ້ານີ້ ເຮົາມາໄກແລ້ວ, ເຮົາມາແຕ່ເມື່ອເລີ່ມຕົ້ນພຸ້ນ, ຕັ້ງແຕ່ 1975 ພຸ້ນ ເຮົາເລີ່ມຕົ້ນມາ ແລະເຮົາຫາກຫາຍໄປໃນໄລຍະໜຶ່ງ ເພາະຕອນນັ້ນເຮົາບໍ່ສາມາດຈະອອກມາເກີນໜ້າເກີນຕາຜູ້ໃຫຍ່ໄດ້. ຂ້າພະເຈົ້າເຄີຍໄປເວົ້າຢູ່ໃນ ອັນນະ ກອງປະຊຸມຊຸດໜຶ່ງຢູ່ໃນແຊນຟຣານຊິສໂກ. ຂ້າພະເຈົ້າໄປສະເໜີ ຄືຂ້າພະເຈົ້າຢາກເຮັດນີ້ແຫຼະ, ຄືຂ້າພະເຈົ້າເຮັດໃນປັດຈຸບັນນີ້ແຫຼະ. ເດ້ ຂ້າພະເຈົ້າໄປສະເໜີ ເຂົາກໍບໍ່ຮັບ. ມີແຕ່ຜູ້ໃຫຍ່ນາຍພົນນາຍພັນຢູ່ໃນຫັ້ນ ບອກວ່ານະໂຍບາຍຕົວນີ້ບໍ່ຮັບ. ໂຕດຽວນີ້ຄືການຮື້ຟື້ນສົນທິສັນຍານີ້ນະ ເປັນຫຍັງບໍ່ຮັບ? ເປັນຫຍັງບໍ່ນຳເອົາໄປໃຊ້? ພີ່ນ້ອງ ຕໍ່ມາອີກ ມາຕັ້ງ MOU ອີກ 2016 ນີ້ ກໍສະເໜີເລື່ອງສົນທິສັນຍານີ້ ຕໍ່ອົງການ ທຸກໆອົງການທີ່ເຂົ້າມາຮ່ວມກັນ 20 ກວ່າອົງການ ບໍ່ມີໃຜຮັບ. ຄັນພວກທ່ານບໍ່ເອົາສົນທິສັນຍານີ້ມາຕໍ່ວ່າຕໍ່ຂານໃນອົງການໂລກ, ພວກທ່ານຈະເອົາຫຍັງໄປຕໍ່ວ່າຕໍ່ຂານກັບເຂົາ? ພວກທ່ານມີອັນໃດທີ່ຈະໄປຕໍ່ລອງກັບເຂົາ? ຂໍຖາມເບິ່ງ, ພວກທ່ານຈະເອົາສິດທິມະນຸດໄປຕໍ່ລອງກັບເຂົາ? ຫຼືວ່າພວກທ່ານຈະເອົາຄວາມຮູ້ທີ່ພວກທ່ານມີນີ້ໄປຕໍ່ລອງກັບເຂົາ ວ່າຂ້ອຍນີ້ ໂອ້ຍ ເປັນສາດສະດາຈານໃດ໋, ໂອ້ຍ ຂ້ອຍນີ້ເປັນນັກອັນນັ້ນ ອັນປັນຍາຊົນໃດ໋, ໂອ້ ຂ້ອຍນີ້ເປັນບັນດິດໃດ໋, ໂອ້ ຂ້ອຍນີ້ຈົບອິນຈິເນຍໃດ໋, ໂອ້ ຂ້ອຍນີ້ຈົບຫັ້ນຈົບນີ້ບໍ? ອັນນັ້ນບໍ່ໄປຕໍ່ລອງກັບເຂົາໄດ້. ເຂົາເປີດປະຕູຮັບພວກທ່ານຢູ່ແລ້ວ, ບໍ່ຕ້ອງຮ້ອງຕ້ອງໂຮໃຫ້ມັນເມື່ອຍດອກ. ພວກທ່ານຈະເຂົ້າໄປຫາເຂົາແບບນັ້ນ, ໂທໄປຫາເຂົາ, ໃຫ້ທອງລຸນມາສົ່ງຍົນມາຮັບເອົາໂລດ. ບໍ່ຍາກຈັກດີ້, ບໍ່ຍາກຈັກດີ້ ພີ່ນ້ອງ. ແຕ່ຖ້າພວກທ່ານຢາກປ່ຽນແປງລະບອບການປົກຄອງນັ້ນ, ສິ່ງທີ່ພວກທ່ານ ຂ້າພະເຈົ້າເວົ້າໄປນີ້ ມັນບໍ່ກ່ຽວຂ້ອງກັນ, ມັນບໍ່ເວີກ. ທອງລຸນບໍ່ໄດ້ຕ້ອງການ, ບໍ່ຕ້ອງການໃຫ້ມີການຮື້ຟື້ນສັນຍາ. ທອງລຸນບໍ່ໄດ້ຕ້ອງການໃຫ້ມາເວົ້າເລື່ອງການເມືອງ. ເດ້ ເພາະສະນັ້ນ ພັກການເມືອງຕ່າງໆນີ້ບໍ່ໄດ້ເວົ້າການເມືອງ. ໜຶ່ງ ມາດ່າເຂົາ ວ່າເຂົາໂງ່ ເຂົາຈ້າ ເຂົາຊົ່ວ, ເຂົາທຳລາຍຊາດ ທຳລາຍແຜ່ນດິນ ເທົ່ານັ້ນ. ບໍ່ໄດ້ມີກົດເກນທີ່ຈະໄປຕໍ່ສູ້ກັບເຂົາແນວໃດເລີຍ. ໃນ 50 ປີນະ ເຮົາຂາດໄປເບິດແລ້ວ. ຖ້າເຮົາຈະມາເລີ່ມຕົ້ນໃໝ່ບາດ, ຖ້າເຮົາຊິມາເລີ່ມຕົ້ນໃໝ່ ເອົາແຕ່ມື້ນີ້ແຫຼະ, ປີມົກກະລາໄປຮອດ 2026 ນີ້ໄປນີ້, ໃຜ ຜຈະອອກມາເປັນຜູ້ນຳ? ອອກມາແມ້. ຂ້າພະເຈົ້າຮຽກຮ້ອງໃຫ້ເບິດແລ້ວ. ອອກມາເປັນຜູ້ນຳ ມານັ່ງຢູ່ໜ້າໂຕະນຳກັນກັບສາມເຫຼົ່າທະຫານກ້ານີ້. ເອົານະໂຍບາຍມາ ນັ່ງລົມກັນຄຸຍກັນ. ເຈົ້າມີນະໂຍບາຍຫຍັງ? ຂ້ອຍມີນະໂຍບາຍຫຍັງ? ທ່ານ ກ ມີນະໂຍບາຍຫຍັງ? ທ່ານ ຂ ມີນະໂຍບາຍຫຍັງ? ເອົາມານັ່ງລົມກັນ ເອົາຂຶ້ນມາໜ້າໂຕະລົມກັນ. ພີ່ນ້ອງ ແຕ່ບໍ່ເອົາຂຶ້ນມາ ຂ້າພະເຈົ້າກໍຮູ້ຢູ່ແລ້ວວ່າພວກທ່ານຊິເວົ້າຫຍັງຫັ້ນນະ. ຂ້າພະເຈົ້າເຂົ້າໃຈຢູ່ແລ້ວ ເພາະຂ້າພະເຈົ້າຜ່ານມາເບິດແລ້ວ. ທີ່ພວກທ່ານເຮັດໃນປັດຈຸບັນນີ້ ມັນຈຶ່ງບໍ່ເວີກ ມັນຈຶ່ງບໍ່ເວີກ. ກ່ອນເຫດການຫຍັງມັນຈະເກີດຂຶ້ນຢູ່ໃນປະເທດລາວນະ ໃນ ສປປ ລາວນະ ຄືເຮົາໄດ້ຍິນກັນມາ ເຮົາໄດ້ຍິນກັນມາຫຼາຍຟ້າຫຼາຍປີແລ້ວ 20 ປາຍ 20 ປີ 30 ປີ 40 ປີແລ້ວ ເວົ້າມາ ໂອ້ຍ ສົ່ງເງິນເຂົ້າໄປປະເທດລາວ ສົ່ງໄປໃຫ້ນາຍທະຫານຄ້າຍນັ້ນຄ້າຍນີ້ ກອງຮ້ອຍນັ້ນກອງຮ້ອຍນີ້ ສົ່ງໄປໃຫ້ ອັນນ່າ ສາຍສືບສວນຢູ່ບ່ອນຫັ້ນບ່ອນນີ້ ເປັນຄວາມລັບບອກບໍ່ໄດ້ ເອີ ເພາະເຂົາບໍ່ມັກແລ້ວ ເຂົາບໍ່ມັກລັດຖະບານແລ້ວ ເຂົາບໍ່ຕ້ອງການລັດຖະບານ ສປປ ລາວນີ້ ເຂົາບໍ່ຕ້ອງການທອງລຸນ ທອງສິງນີ້ ເຂົາຊິລຸກຂຶ້ນມາຮື້ເອງ ເຂົາຊິລຸກຂຶ້ນມາປີ້ນເອງ. 50 ປີແລ້ວ ມັນປີ້ນຈັກເທື່ອລະ? ຂ້າພະເຈົ້າບໍ່ເຫັນວ່າມັນປີ້ນ. ທ່ານຖືກຫຼອກ ພວກເຮົາຖືກຫຼອກ ກາຍເປັນຄົນໂງ່ໃນສາຍຕາຂອງລູກນ້ອງທອງລຸນ ທອງສິງ. ປານນັ້ນວ່າເພິ່ນວ່າເພິ່ນສະຫຼາດ ມີຄວາມຮູ້ຄວາມຫຼັກ. ເຂົາຫຼອກເອົາເງິນໃນຖົງໂຕເອງນີ້ ກໍຍັງບໍ່ຈັກ ກໍຍັງບໍ່ຕື່ນ. 50 ປີແລ້ວເຂົາຫຼອກມັນ ຈາກລຸ້ນຕໍ່ລຸ້ນ ຈາກລຸ້ນຕໍ່ລຸ້ນ ແລ້ວມັນເກີດບໍ່? ມັນບໍ່ມີເກີດ ພີ່ນ້ອງ. ດັ່ງນັ້ນແລ້ວ ຖ້າຢາກຈະໃຫ້ມັນເກີດໃນປະເທດລາວ ຈະເຮັດຈັ່ງໃດ? ຂ້າພະເຈົ້າເວົ້າໄດ້ ຂ້າພະເຈົ້າບໍ່ມີຄວາມລັບ. ພວກທ່ານຕ້ອງໃຫ້ມີຄົນທີ່ມີພາວເວີ ທີ່ມີອຳນາດຢູ່ໃນປະເທດລາວນັ້ນ ລຸກຂຶ້ນມາເປັນຜູ້ນຳຂະບວນການຕໍ່ຕ້ານນະໂຍບາຍຂອງທອງລຸນ ທອງສິງນີ້ ນະໂຍບາຍຂອງສອນໄຊນີ້ ອອກມາແມ້ ນຳທະຫານອອກມາ ກອງພົນໜຶ່ງ ລຸກຂຶ້ນມາ ຂັບໄລ່ທອງລຸນອອກຈາກອຳນາດການປົກຄອງ ຂັບໄລ່ອຳນາດຂອງແກ້ວແດງອອກຈາກການປົກຄອງ. ນັ້ນ ພວກທ່ານເຮັດໄດ້ບໍ່? ຖ້າພວກທ່ານເຮັດໄດ້ ຂ້າພະເຈົ້າຊິເຊື່ອ. ແຕ່ຄັນຖ້າທ່ານເຮັດບໍ່ໄດ້ ຕ້ອງເຂົ້າມາຢູ່ໃນນີ້ ມາເວົ້າເລື່ອງສົນທິສັນຍານີ້ ບ່ອນເຮົາຈະເປີດປະຕູໄດ້ ມີກຸນແຈລູກດຽວເທົ່ານັ້ນທີ່ເຮົາຈະເປີດປະຕູ ສປປ ລາວ ໄດ້. ພີ່ນ້ອງ ຄືກັນສົນທິສັນຍາ ຄືຟື້ນສົນທິສັນຍາວຽງຈັນ ມີກຸນແຈລູກດຽວ. ເວລາມັນຊິໄປຮອດ 50 ປີ ຍ້ອນເຮົາບໍ່ເອົາກຸນແຈລູກນີ້ໄປໄຂ ເຮົາເວົ້າໄປເລື່ອງອື່ນ. ນັ້ນຄືການຫຼອກລວງຂອງນະໂຍບາຍຂອງລັດຖະບານຮຸນ ນະໂຍບາຍຂອງຄອມມິວນິດ. ຄືຂ້າພະເຈົ້າເວົ້າຜ່ານມາ ຄອມມິວນິດນີ້ມັນຍ່າງກາຍໜ້າເຮົາໄປຫຼາຍຫຼັກກິໂລແມັດ. ນະໂຍບາຍການເມືອງມັນເຂົ້າມາແຊກຊຶມກັບລັດຖະບານຝ່າຍຂວາ ເພື່ອມາເຕົ້າໂຮມໃຫ້ຄົນຝ່າຍຂວານີ້ອ່ອນແອ ໃຫ້ຢູ່ໃນການດູແລຂອງພວກເຂົາ, ບໍ່ໃຫ້ອອກມາທະເຍີທະຍານ, ບໍ່ໃຫ້ອອກມາສ້າງຄວາມວຸ່ນວາຍໃຫ້ເຂົາເຈົ້າ. ເຂົາອ້ອມໄປເບິດແຫຼະ. ຢູ່ອາເມລິກາ ຢູ່ຝຣັ່ງເສດ ເຂົາອ້ອມໄປເບິດແຫຼະ. ອັນອອກມາດ່າມາປ້ອຍເຂົາຫັ້ນ ມັນເປັນນະໂຍບາຍເຂົາອັນນັ້ນນະ, ມັນນະໂຍບາຍຂອງທອງລຸນ ທອງສິງ ເຂົາຮ້ອງວ່າປະຊາທິປະໄຕ. ເຈົ້າດ່າຂ້ອຍໄດ້ບໍ່ຜິດ, ເຈົ້າຕ້ອງຕິຂ້ອຍໄດ້ບໍ່ຜິດ. ເຂົາອ້າງວ່າປະຊາທິປະໄຕ, ທຸກຄົນມີສິດຄິດ, ທຸກຄົນມີສິດທຳ ພີ່ນ້ອງ. ແຕ່ມີໃຜອອກມາວາງນະໂຍບາຍຄືສາມເຫຼົ່າທະຫານກ້າ ມີບໍ່? ຢູ່ໃນໜ້າທີວີ ມີບໍ່? ບໍ່ມີ. ມີໃຜທີ່ວ່າກ້າທີ່ຈະເອົາສົນທິສັນຍານີ້ຂຶ້ນສານໂລກໄດ້? ບໍ່ມີ. ຂ້າພະເຈົ້າຈຶ່ງທ້າທາຍໄປວ່າ ປີ 2026 ໄປນີ້ ຂ້າພະເຈົ້າຈະລໍເບິ່ງວ່າ ມີອົງການໃດຈະອອກມາປະກາດເປັນຜູ້ນຳ, ຂ້າພະເຈົ້າຈະເຂົ້າໄປຫາ. ປະກາດນີ້ ຈະເປັນຜູ້ນຳການຕໍ່ສູ້ເພື່ອກອບກູ້ເອກະລາດລາວຂຶ້ນມາ. ປະກາດນີ້ ຂ້າພະເຈົ້າຈະເຂົ້າໄປຫາໂລດ. ໃຜ? ອົງການໃດ? ປະກາດແມ້. ເຮົາຈະເຂົ້າໄປຫາ ພີ່ນ້ອງ. ໂອເຄ ຂໍອະນຸຍາດຮັບສາຍ. ສະບາຍດີທ່ານໄມໂຄ. ສະບາຍດີທ່ານດອກເຕີຟອລີ ໄດ້ຍິນຊັດເຈນບໍ່ເນາະ? ເຈົ້າ ດີ ດີ ສຽງດີຢູ່. ໂອເຄ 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 ຂອບໃຈຫຼາຍໆທ່ານດອກເຕີຟອລີທີ່ອອກມາມື້ນີ້ເນາະ ແລ້ວກໍຫວັງວ່າພໍ່ແມ່ພີ່ນ້ອງຄົງຈະໄດ້ຮັບຊົມຮັບຟັງ ແລ້ວກໍກ່ອນທີ່ຈະເຂົ້າລາຍການ ຂໍທັກທາຍສະບາຍດີພໍ່ແມ່ພີ່ນ້ອງຊາວລາວເຮົາທີ່ຮັກແພງທັງຫຼາຍ ຢູ່ທົ່ວທຸກມຸມໂລກ ແລ້ວກໍຂໍຄວາມກະລຸນາກົດໄລ້ກົດແຊ ເພື່ອໃຫ້ເປັນກຳລັງໃຈໃນການຕໍ່ສູ້ ກົດກັນຄົນລະແຊ ຄົນລະແຊ ໃຫ້ໄດ້ຍິນ ໄດ້ຟັງຮັບຊົມກັນໄປເນາະ ພໍ່ແມ່ພີ່ນ້ອງເນາະ. ກໍເປັນໂອກາດດີ ວຽກງານດີແລ້ວ ຂໍໃຫ້ພໍ່ແມ່ພີ່ນ້ອງກັນກົດໄລ້ກົດແຊນຳກັນໄປ ເພື່ອເປັນກຳລັງໃຈໃຫ້ທ່ານດອກເຕີຟອລີ ຫຼືວ່າສາມເຫຼົ່າທະຫານກ້າຂອງເຮົາ ຫຼືວ່າຟຣີລາວກັບເວີເມັນຂອງເຮົາ ແລ້ວກໍຂໍສະແດງຄວາມເຄົາລົບໄປຍັງຜູ້ຫຼັກຜູ້ໃຫຍ່ ທ່ານທີ່ປຶກສາທຸກໆຄົນ ທຸກໆທ່ານຂອງສາມເຫຼົ່າທະຫານກ້າ ຫຼືວ່າຟຣີລາວກັບເວີເມັນ ແລະ ຊາວລາວເຮົາທີ່ຮັກແພງທັງຫຼາຍຢູ່ທົ່ວທຸກມຸມໂລກ ພ້ອມທັງສະມາຊິກຂອງສາມເຫຼົ່າທະຫານກ້າ ທ່ານນຳແທງ ພ້ອມດ້ວຍຄອບຄົວ ທ່ານດອກເຕີຟອລີ ພ້ອມດ້ວຍຄອບຄົວລູກເຕົ້າ ທ່ານນາຍພົນໃຫຍ່ ພ້ອມດ້ວຍຄອບຄົວໝົດທຸກຜູ້ທຸກຄົນເນາະ ພໍ່ແມ່ພີ່ນ້ອງເນາະ. ຂ້າພະເຈົ້າໃນນາມແມ່ຂອງສີສັດຕະນາກ ໂຄສົກຂອງລັດຖະບານ ກໍກັບມາພົບກັບພໍ່ແມ່ພີ່ນ້ອງອີກເທື່ອໜຶ່ງ ໃນມື້ວັນພະຫັດ ວັນທີ 29 2026 ແລ້ວ ພໍ່ແມ່ພີ່ນ້ອງ ໝົດປີໄປອີກແລ້ວ ທ່ານດອກເຕີຟອລີ. ຜ່ານໄປ 2025 ເຂົາຈະອອກມາວ່າ ອັນກຳນົດເດດລາຍນັ້ນກໍບໍ່ເຫັນອອກມາ ແລ້ວອີກຢ່າງໜຶ່ງ ມັນກໍຜ່ານໄປແລ້ວ ຂ້າພະເຈົ້າກໍເລີຍວິພາກວິຈານໄປຫວ່າງ 2-3 ປີນັ້ນ ກໍບໍ່ມີພາດ ທ່ານດອກເຕີຟອລີ. ທ່ານດອກເຕີຟອລີອອກມາມື້ນີ້ ເລື່ອງການເມືອງ ເລື່ອງວັງຕອກວັງເຕົ່ານັ້ນ ເລື່ອງຜູ້ນຳນັ້ນ ຊັດເຈນທີ່ສຸດ ທ່ານດອກເຕີຟອລີ. ຂໍຂອບອົກຂອບໃຈຫຼາຍໆເນາະ ມັນເຖິງເວລາແລ້ວ ຈະເປີດເຜີຍ ທີ່ເອົາຄວາມຈິງອອກມາເວົ້າ ພໍ່ແມ່ພີ່ນ້ອງ ເອົາຄວາມຈິງມາເວົ້າ ເອົາຄວາມຈິງມາເວົ້ານັ້ນ ມັນເຖິງເວລາແລ້ວ ບໍ່ເສຍຫາຍຫຍັງໝົດດອກ ພໍ່ແມ່ພີ່ນ້ອງ. ຟັງແລ້ວຢ່າໄປເກັບໄປຄິດວ່າ ໂອ້ ເຮົານີ້ດູຖູກຜູ້ໃຫຍ່ວ່າ ເຮົານີ້ລົບຫຼູ່ຜູ້ໃຫຍ່ ຢ່າໄປຄິດ ຄືດອກເຕີຟອລີເພິ່ນວ່າ ນັ້ນຄືເລື່ອງຈິງ ຄວາມຈິງ ມັນຜ່ານມາແລ້ວ ມັນເສຍເວລາຈົນ 50 ກວ່າປີມາແລ້ວ ພໍ່ແມ່ພີ່ນ້ອງ. ເຫດການຢູ່ວັງເຕົ່ານັ້ນ ຂ້າພະເຈົ້າກໍເສຍໃຈນຳ ກໍເຫັນຢູ່ ຂ້າພະເຈົ້າກໍເຫັນເຕັມຫູເຕັມຕາ ພໍ່ແມ່ພີ່ນ້ອງຊາວໂລກເຮົາກໍຊິເຫັນເຕັມຫູເຕັມຕາເນາະ. ວັງເຕົ່ານັ້ນເກີດຂຶ້ນ ກໍບໍ່ມີໃຜໄປຮັບຮອງເອົາໃນເຫດການນັ້ນ. ທ່ານຜູ້ຫຼັກຜູ້ໃຫຍ່ເຂົາຮ້ອງຜູ້ດຳໆນັ້ນແຫຼະ ເຂົາກໍວ່າໂຕນໜີແລ້ວ ບໍ່ມີໃຜມາຮັບເອົາ ເຂົາກໍຖືກຈັບ 20 ກວ່າຄົນ ສົ່ງໃຫ້ລາວແດງ ເຂົາກໍຊິເອົາໄປເຮັດຢ່າງນັ້ນແຫຼະ ພໍ່ແມ່ພີ່ນ້ອງກໍຄົງຊິເຂົ້າໃຈນຳ ເຂົາບໍ່ລ້ຽງໄວ້ດອກ. ອັນນີ້ກໍໜ້າເສຍໃຈ ໜ້າເສຍດາຍເນາະ ພໍ່ແມ່ພີ່ນ້ອງເນາະ ເສຍດາຍໂອກາດ ແລ້ວກໍເສຍໃຈທີ່ວ່າຄົນລາວ ຫຼືວ່າບັນດາເຈົ້ານາຍລາວເຮົານີ້ນະ ພໍ່ແມ່ພີ່ນ້ອງ ບໍ່ມີຄວາມຮັບຜິດຊອບ ບໍ່ມີຄວາມຮັກຊາດ ແລ້ວກໍບໍ່ມີຄວາມເຮັດເພື່ອຊາດເພື່ອປະເທດແທ້ໆ ທ່ານດອກເຕີຟອລີ. ຂ້າຜູ້ໜຶ່ງ ຂ້າພະເຈົ້າຜູ້ໜຶ່ງ ຂ້າພະເຈົ້າຜູ້ໜຶ່ງແຫຼະ ຕິດຕາມເລື່ອງການເມືອງມາຕັ້ງແຕ່ໂຕນອອກມາຈາກປະເທດລາວ ພໍ່ແມ່ພີ່ນ້ອງ ຕັ້ງແຕ່ປິດຊາຍແດນໃໝ່ໆພຸ້ນ ບໍ່ມີເຈົ້ານາຍທາງໃດກັນແທ້ໆ ແລ້ວ ເຈົ້ານັ້ນເຈົ້ານີ້ກໍຢ່າແຫຼະ ທີ່ຈະມາອອກໜ້າອອກຕາ ແມ້ແຕ່ຊິເຂົ້າມາເຮັດກູ້ຊາດທັນສະໄໝນີ້ຄືກັນ. ແມ້ແຕ່ຂ້າພະເຈົ້າຮ້ອງຊື່ເພິ່ນ ເພິ່ນກໍຍັງບໍ່ຢາກໃຫ້ຮ້ອງວ່າເພິ່ນຢ້ານ ເມຍເພິ່ນຍັງໄປລາວຢູ່ພັດວ່າ ພີ່ນ້ອງເພິ່ນຍັງທ່ຽວໄປລາວຢູ່ພັດວ່າ ທ່ານດອກເຕີຟອລີ. ອັນນີ້ໃຫ້ພໍ່ແມ່ພີ່ນ້ອງຟັງຄັກໆນຳກັນ ມັນບໍ່ມີເຈົ້ານັ້ນເຈົ້ານີ້ຈະອອກມາເປັນຜູ້ນຳດອກ ຢ້ານຂີ້ຂ້າຕາຂາວຄືໄທເຂົາວ່ານັ້ນແຫຼະ ມີແຕ່ຢາກເປັນນາຍ ແລ້ວກໍຫົດຢູ່ຄືເຕົ່າຢູ່ໃນຮູນີ້. ອັນນີ້ຂ້າພະເຈົ້າເວົ້າຕາມຕົງເດ້ ທ່ານດອກເຕີຟອລີ. ແມ່ນຄວາມທ່ານນັ້ນລະ. ນີ້ແຫຼະ ທ່ານດອກເຕີຟອລີ ຂ້າພະເຈົ້າກໍກ້າເວົ້າເດ້ ທ່ານດອກເຕີຟອລີ ໃນນາມອົບພະຍົບຄືກັນ ເສຍບ້ານເສຍເມືອງຄືກັນ ເສຍປະເທດຄືກັນ ແລ້ວມາຢູ່ໃນປະເທດທີສາມນີ້ ມາຕັ້ງການເມືອງສູ້ກັນລະຫວ່າງກູ້ຊາດນີ້ກໍ ພໍ່ແມ່ພີ່ນ້ອງ ຂ້າພະເຈົ້າເຫັນຜູ້ດຽວເທົ່ານັ້ນນະ ເຫັນແຕ່ຂະເໝນເຈົ້າສີຫະນຸ ສະໄໝຂ້າພະເຈົ້າ 84 85 ຢູ່ທາງແມສຊາຊູເຊັດ ໄດ້ໄປປະຊຸມນຳເພິ່ນຢູ່ສະຫະປະຊາຊາດ ເພິ່ນຂຶ້ນໄປກ່າວໂຈມຕີອັນຫວຽດນາມ ເພິ່ນກໍ ເພາະສະນັ້ນ ເຂົາເຈົ້າຍັງມີສະຖາບັນກະສັດຢູ່ ຫວຽດນາມຈະຄ່ອຍມາຕ້ອງບໍ່ໄດ້ ປ່ອຍໃຫ້ອັນຂະເໝນແດງກັບຂະເໝນຂາວອັນນັ້ນປົກຄອງກັນເອງ. ນັ້ນແຫຼະ ພໍ່ແມ່ພີ່ນ້ອງ ມີຜູ້ດຽວ ມີທ່ານດຽວ ຄືສີຫະນຸຂອງຂະເໝນເທົ່ານັ້ນ ເຫັນຂຶ້ນໄປກ່າວຟ້ອງຮ້ອງຂອງອັນຫວຽດນາມເໜືອນັ້ນ ຢູ່ສະຫະປະຊາຊາດ ຂ້າພະເຈົ້າກໍໄດ້ໄປປະຊຸມນຳເພິ່ນ. ອັນນີ້ຂ້າພະເຈົ້າຢັ້ງຢືນໄດ້ເຕັມທີ່ ພໍ່ແມ່ພີ່ນ້ອງຊາວລາວທີ່ຮັກແພງທັງຫຼາຍ ແລະ ທ່ານ ດຣ. ປາລີ ທີ່ຮັບຊົມຮັບຟັງຢູ່ ອັນນີ້ເປັນເລື່ອງຈິງ ພໍ່ແມ່ພີ່ນ້ອງ. ສ່ວນຜູ້ນຳນັ້ນນະ ມີແຕ່ວ່າຜູ້ຢາກເປັນນາຍ ແລ້ວກະ 4-5 ປີຫຼັງນັ້ນນະ ທ່ານ ດຣ. ປາລີ ຈື່ໄດ້ບໍ່? ກ່ອນເຮົາຊິເຂົ້າໄປປະຊຸມຢູ່ອັນນັ້ນ ມິນິໂຊຕານັ້ນນະ ອັນນ່າ ເຮົາໄປປະຊຸມກັນອີ່ຫຍັງ MOU MOE ຫັ້ນນະ ຫຼາຍປະເທດທີ່ວ່າປະຊຸມກັນຢູ່ທົ່ວໂລກຫັ້ນນະ. ບັດສຸດທ້າຍແລ້ວກໍບໍ່ໄດ້ຜົນຫຍັງໝົດ ກໍບໍ່ໃຫ້ເວົ້າເລື່ອງສັນຍາອະນຸສັນຍາ ແມ່ນບໍ່ທ່ານ ດຣ. ປາລີ? ແມ່ນ. ຂ້າພະເຈົ້າວ່າ ເອີ ຄັນມາປະຊຸມແບບນີ້ ຄັນບໍ່ມີອັນນະໂຍບາຍຊິເອົາຫຍັງໄປໂຈມຕີເຂົາ ຊິເອົາໄປຄ້ອນບໍ່? ຊິດ່າເຂົາຄູ່ມື້ ອອກມາສາມສີ່ຄົນແລ້ວກໍດ່າເຂົາແນວນັ້ນ ວ່າເຂົາຊົ່ວເຂົາຮ້າຍນີ້ບໍ່? ມັນບໍ່ຖືກຕ້ອງ. ອັນນັ້ນ ຄັນຊິດ່າວ່າເຂົາຊົ່ວເຂົາຮ້າຍ ໂລກເຂົາຮູ້ແລ້ວ ມັນຊົ່ວຈົນມັນບໍ່ຊິຊົ່ວ ລັດຖະບານລາວນັ້ນນະ. ພວກໝາທີ່ແລ່ນອອກມາຈາກຖ້ຳນີ້ນະ ພໍ່ແມ່ພີ່ນ້ອງ ມັນກໍມາເກັບພາສີຊ່ວຍເອົາພໍ່ແມ່ພີ່ນ້ອງປະຊາຊົນກໍລ້ຽງ ຄັນອອກໄປນຳບ້ານນອກບ້ານນາກໍຂ້າເປັດ ຂ້າໄກ່ ຂ້າໝູ ຂ້າຄວາຍລ້ຽງ ເກັບເຂົ້າລ້ຽງທະຫານອີກ. ມັນກໍເປັນຄວາມຈິງ ຄືທ່ານ ດຣ. ປາລີ ກໍຮູ້ ພໍ່ແມ່ພີ່ນ້ອງກໍຮູ້ ຊາວໂລກເຂົາກໍຮູ້ ຊ້ຳບໍ່ໜຳເງິນເດືອນທະຫານກໍເກັບພາສີອີກ. ນີ້ແຫຼະເຂົາຮ້ອງວ່າໂຈນ ຜູ້ຮ້າຍມາປົກຄອງປະເທດນີ້ ພໍ່ແມ່ພີ່ນ້ອງ. ພວກໂຈນອອກມາຈາກຖ້ຳ ພວກປະຕິວັດລາວ ຄະນະປະຕິວັດລາວນີ້ແຫຼະ ພໍ່ແມ່ພີ່ນ້ອງ ນັບຕັ້ງແຕ່ບັກໄກສອນພຸ້ນລະ ລົງມາຈົນຮອດບັກອັນທອງລຸນເທົ່າຄູ່ມື້ນີ້ ນີ້ແຫຼະພວກໂຈນ ສະພາກັບສະພາໂຈນ ພວກເຮັດວຽກໃຫ້ອັນນ່າ ມັນນີ້ກໍພວກໂຈນ ພວກລູກນ້ອງໃຫ້ກໍໂຈນ. ພໍ່ແມ່ພີ່ນ້ອງ ຂໍໃຫ້ເຂົ້າໃຈຄຳວ່າໂຈນເດີ ໂຈນທີ່ຊົ່ວຮ້າຍທີ່ສຸດ ຈະບໍ່ມີຄຳວ່າປານີເມດຕາປານີ ບໍ່ມີຄຳວ່າພັດທະນາ ພໍ່ແມ່ພີ່ນ້ອງ. ແລ້ວມັນຊິເຮັດໃຫ້ປະເທດຊາດບ້ານເມືອງຈະເລີນຂຶ້ນຢູ່ປານໃດ? ມັນຜ່ານມາ 50 ປີແລ້ວ ພໍ່ແມ່ພີ່ນ້ອງ ຄວນຄິດໄດ້ແລ້ວ. ແລ້ວການສະແກມເມີມາເກີດຂຶ້ນຈາກປະເທດໄທ ໄຫຼໄປສູ່ພະມ້າ ໄຫຼມາສູ່ລາວນັ້ນ ບໍ່ມີຈົບຈັກເທື່ອ. ຂ້າພະເຈົ້າຂໍຟັນທົງໄວ້ໂລດ ແມ່ກົງສີສັດຕະນາກນີ້ນະ ຂໍຟັນທົງໄວ້ ຕ້ອງພໍດີ ພໍ່ແມ່ພີ່ນ້ອງທ່ານຜູ້ຮັບຊົມຮັບຟັງທັງຫຼາຍຢູ່ທົ່ວທຸກມຸມໂລກວ່າ ຈະບໍ່ມີວັນສິ້ນສຸດຢູ່ໃນປະເທດລາວນັ້ນ ແລ້ວກໍສະແກມເມີນັ້ນກໍຈະບໍ່ມີວັນອອກໜີຈາກປະເທດລາວ ແລ້ວກໍການປຸ້ນການຈີ້ກັນຍັງຊິເກີດຂຶ້ນອີກຫຼາຍຢູ່ ພໍ່ແມ່ພີ່ນ້ອງ ເພາະວ່າປະເທດລາວນີ້ມັນເປັນເມືອງເຖື່ອນບ້ານເຖື່ອນແລ້ວ ໂຈນປົກຄອງ ລູກນ້ອງກໍເປັນໂຈນ ເຫັນບໍ່? ເອົາກັນໄປຂ້າຫັ້ນ ຕຳຫຼວດຕຳຫຼວດລາວກໍຈັບບໍ່ໄດ້ ເອົາປືນອາກ້າຂຶ້ນມາປຸ້ນຮ້ານຄຳມັນຄືກັນ ກາງເວັນກໍປຸ້ນ ແມ່ນໃຜລະ ພໍ່ແມ່ພີ່ນ້ອງເຂົ້າໃຈບໍ່? ກະຈີນສີເທົານັ້ນແຫຼະ ທີ່ບັກທອງຫຼອກທອງລຸນນຳເຂົ້າມາເປັນອັນພວກອີ່ຫຍັງກໍ ອັນສຳປະທານນັ້ນແຫຼະ ພໍ່ແມ່ພີ່ນ້ອງ ເສດຖະກິດ 13 14 ບ່ອນນັ້ນແຫຼະ ເສດຖະກິດເກີດ ຢາເສບຕິດເກີດມາຈາກໃສ? ກໍເກີດມາຈາກພວກນີ້ ພໍ່ແມ່ພີ່ນ້ອງ ກໍມາຈີນສີເທົານີ້ ແມ່ນໃຜນຳເຂົ້າມາລະ ພໍ່ແມ່ພີ່ນ້ອງ? ກໍລັດຖະບານລາວ ສປປ ລາວ ພວກໝາຂີ້ເຮືອນອອກມາຈາກຖ້ຳນີ້ ມັນຈະຄ່ອຍເກີດເລື່ອງອັນນີ້ ແລ້ວເສດຖະກິດນີ້ ແລະກະຢາເສບຕິດນີ້ກໍຈະບໍ່ມີວັນໝົດ. ຂ້າພະເຈົ້າຂໍຟັນທົງເລີຍ ພໍ່ແມ່ພີ່ນ້ອງ ຖ້າວ່າ ສປປ ລາວນີ້ຍັງຢູ່ ການສຳປະທານນີ້ຄືກັນ ຂຸດບໍ່ຫັ້ນ ເຈາະບໍ່ນີ້ ຈົນໝົດລະ ດິນຈົນຖະຫຼົ່ມລົງທັບຫົວຄົນຕາຍອີກແລ້ວ. ເຫັນບໍ່? ຂ້າພະເຈົ້າເຄີຍເວົ້າວ່າເລື່ອງເຊຍປີນ ເຊນ້ຳນ້ອຍທີ່ເຂື່ອນແຕກເລີຍນະ ມັນເປັນແຜນການຂອງເຂົາ ເພາະວ່າອັດຕະປືມັນມີຄຳຢູ່ຫັ້ນ. ເຫັນບໍ່ວ່າສຸດທ້າຍມັນກໍເປີດເຜີຍອອກມາແລ້ວເດ້. ມັນແມ່ນຄວາມຂ້າພະເຈົ້າບໍ່ລະ ທ່ານ ດຣ. ເຟີລີ? ມັນກໍປ່ອຍນ້ຳອອກ ມັນກໍຂຸດໄດ້. ນີ້ແຫຼະ ພໍ່ແມ່ພີ່ນ້ອງ ຂໍໃຫ້ເຂົ້າໃຈວ່າພວກນີ້ປົກຄອງນີ້ມັນເປັນໂຈນ. ເພາະສະນັ້ນຊິເຮັດຫຍັງ? ການຕໍ່ສູ້ນີ້ນະ ນະໂຍບາຍມັນມີຕົວດຽວນີ້. ຄັນວ່າເອົາສັນຍາ ອະນຸສັນຍາຂຶ້ນມາຕໍ່ສູ້ນີ້ ທ່ານຊິເອົາຫຍັງໄປຕໍ່ສູ້? ເອົາກຳປັ້ນໄປຕີປາກກັບເຂົາກໍບໍ່ສູ້. ເພາະວ່າການເມືອງນັ້ນ ຄືຂ້າພະເຈົ້າເວົ້ານັ້ນແຫຼະ ອັນນີ້ຂ້າພະເຈົ້າບໍ່ໄດ້ດູຖູກ ຍ່າງນຳກົ້ນເຂົາມາ 50 ປີແລ້ວ ທ່ານ ດຣ. ເຟີລີ. ເຂົາຍ່າງອອກໜ້າມາຕະຫຼອດ ແລ້ວກໍເຂົາສະໄໝກ່ອນໆ 3-4 ປີຫຼັງ ອອກມາການເມືອງແຕ່ລະພັກ ແຕ່ລະພັກ ແຕ່ລະພັກ ສາມຄົນ ສີ່ຄົນ ວ່າ ອັນນີ້ກໍບໍ່ແມ່ນດູຖູກນະ ຟັງຂ້າພະເຈົ້າຄັກໆ ມີແຕ່ນັກວິຊາການທັງນັ້ນ ຮູ້ຈັກໝົດ ອັນນັ້ນອັນນີ້ເລີຍນະ. ແຕ່ວ່າສຸດທ້າຍມາຫາຍໄປໝົດໃສ ໄປໃສໝົດແລ້ວ ທ່ານ ດຣ. ເຟີລີ? ນັ້ນຕິ. ບໍ່ເຫັນແມ່ນບໍ່ ພວກນັກວິຊາການເກັ່ງໆນີ້ນະ? ບໍ່ກ້າເວົ້າ ບໍ່ກ້າເວົ້າຄືຂ້າພະເຈົ້າແມ່ນບໍ່ ທ່ານ ດຣ. ເຟີລີ? ຖືກຕ້ອງ. ແລ້ວກໍບໍ່ຮູ້ທໍ່ຂ້າພະເຈົ້າອີກຊ້ຳ ບໍ່ແມ່ນວ່າຂີ້ຄຸຍອັນນີ້ ທ່ານ ດຣ. ເຟີລີ ເລື່ອງການເມືອງນີ້ບໍ່ເຂົ້າໃຈຄືຂ້າພະເຈົ້າອີກຊ້ຳ ບໍ່ກ້າເວົ້າຄືແມ່ໂຂງສີສັດຕະນາກອີກຊ້ຳແມ່ນບໍ່? ບໍ່ກ້າເປີດເຜີຍອີກຊ້ຳ ແມ້ແຕ່ເຈົ້ານາຍຄືກັນ ຂ້າພະເຈົ້າຮ້ອງສື່ກໍຍັງຢ້ານ ບໍ່ຢາກໃຫ້ຂ້າພະເຈົ້າຮ້ອງສື່. ອ້າວ ຄັນທ່ານຊິມາເປັນຫົວໜ້າ ຊິມາເປັນຜູ້ນຳ ຫາຈະແຕກຫຍັງແມ່ນບໍ່ ທ່ານ ດຣ. ເຟີລີ? ຖືກຕ້ອງ. ອັນນີ້ເຮົາເວົ້າກັນເປີດເຜີຍແລ້ວເດ້ ທ່ານ ດຣ. ເພີຣີ ມັນໝົດເວລາແລ້ວ ເຮົາຊິມາອຳກັນໄວ້ຈັ່ງຊັ້ນຈັ່ງຊີ້ ຄວາມລັບນີ້ບໍ່ຈົບຈັກເທື່ອ ບໍ່ໃຫ້ເວົ້າເລື່ອງສັນຍາ ອະນຸສັນຍາ ແລ້ວຊິເອົາຫຍັງໄປແກ້ໄຂ ຄັນວ່າອະນຸສັນຍາ ອະນຸສັນຍາ ພໍ່ແມ່ພີ່ນ້ອງ ເຮົາເສຍຍ້ອນເຂົາເຂົ້າມາສັນຍາ ອະນຸສັນຍາ ກິນນ້ຳສາບານກັນໃດ໋ ບໍ່ແມ່ນເສຍຍ້ອນແນວອື່ນ. ເພາະສະນັ້ນເຮົາຕ້ອງແກ້ໄຂ ໜາມຍອກເຮົາຕ້ອງໜາມບົ່ງ ມັນຈະຄ່ອຍຖືກຕ້ອງ ແມ່ນບໍ່ທ່ານ ດຣ. ເພີຣີ? ແມ່ນ. ນີ້ລະ ພໍ່ແມ່ພີ່ນ້ອງ ການເມືອງມັນເປັນຈັ່ງຊັ້ນ. ພວກເຈົ້າ ພວກນາຍ ເຈົ້ານັ້ນເຈົ້ານີ້ ເຈົ້າເດດ ສຸລິຍະຖອກ ສຸລິຍະໄທ ສະໄໝກ່ອນຂ້າພະເຈົ້າຢູ່ບອສຕັນຄືກັນ ມາເກັບເງິນພຸ້ນນະ 4-5 ພັນ ບໍ່ແຕ່ 2-3 ພັນ ແລ້ວກໍໄປງຽບ. ນີ້ແຫຼະມັນຜູ້ນຳຂອງລາວເຮົາມັນເປັນແນວນີ້. ແມ່ນ ເຂົາເຈົ້າວ່າ ຂ້າພະເຈົ້າວ່າບໍ່ເປັນຜູ້ນຳ ເປັນນາຍຊື່ໆ ນາຍໜ້າຊື່ໆ. ເພາະສະນັ້ນເລື່ອງວັງຕອກວັງເຕົ່ານີ້ຄືກັນ ເຂົາຈະຄ່ອຍຫາວ່າລາວເຮົານີ້ເປັນໂຈນ ເປັນຜູ້ຮ້າຍ 26 ຄົນຈະຄ່ອຍຖືກຈັບສົ່ງ. ຖ້າວ່າມີຜູ້ມາຮັບເອົາແລ້ວນີ້ ເຂົາບໍ່ແມ່ນຜູ້ຮ້າຍ ເຂົາບໍ່ແມ່ນກອງໂຈນ. ເຂົາຄືກອງກູ້ຊາດຕັ້ງແຕ່ 1974 75 ຕັ້ງແຕ່ທ່ານເພີຣີເຂົ້າປ່າພຸ້ນແຫຼະ. ແມ່ນແລ້ວ. ນີ້ຄືກອງກູ້ຊາດທະຫານລາວ ທີ່ອອກຈາກມາ ຫຼັງຈາກສັນຍາອະນຸສັນຍາແລ້ວ ທີ່ບໍ່ຍອມຈຳນົນ ມັນຈະຄ່ອຍຖືກຕ້ອງແລ້ວ ມາເປັນໜ່ວຍກູ້ຊາດຢູ່ທາງປະເທດໄທ. ພວກເຂົາບໍ່ເປັນໂຈນ. ຖ້າມາຮັບເອົາເທົ່ານີ້ໜຶ່ງນະ ພໍ່ແມ່ພີ່ນ້ອງ ກ້າມາຮັບເອົາເທົ່ານີ້ໜຶ່ງນະ ພວກ 26 ຄົນກໍບໍ່ຖືກຈັບສົ່ງ ແມ່ນບໍ່ທ່ານ ດຣ. ເພີຣີ? ແມ່ນແລ້ວ. ອັນນີ້ຖືກຕ້ອງແນ່ນອນ 100%. ເປັນຫຍັງບໍ່ກ້າອອກມາຮັບ? ຂ້າພະເຈົ້າຂໍວິຈານໜ້ອຍໜຶ່ງທ່ານ ດຣ. ເພີຣີ ແລ້ວກໍມີຄຳຖາມໄປຫາພວກເຈົ້າພວກນາຍແດ່. ພວກເຈົ້ານາຍທີ່ເຮັດຜິດພາດໃນເລື່ອງບັນຫາວັງເຕົ່ານັ້ນ ກ້າເຮັດ ກ້າທຳ ແຕ່ອ່ານການເມືອງບໍ່ຕົກແຕກ ອ່ານການເມືອງບໍ່ແຕກ ເຂົາຮ້ອງຕີການເມືອງຕີໂຈດບໍ່ແຕກ ແມ່ນບໍ່ທ່ານ ດຣ. ເພີຣີ? ບັດຊິເອົາແທ້ໆແລ້ວຢ້ານ ບັດນີ້ຢ້ານເຂົາຈັບໂຕນກັນ ພຸຍພາຍ ພຸຍພາຍ ພຸຍພາຍໄປແລ້ວ. ປ່ອຍໃຫ້ເຂົາຈັບລູກນ້ອງ 26 ຄົນ ສົ່ງໃຫ້ລາວແດງເຂົາໄວ້. ເຂົາກໍບໍ່ເອົາໄປລ້ຽງແລ້ວ ເຂົາກໍຊິເຮັດປຸຍເບິດແລ້ວຕົວະ. ອັນນີ້ກໍໜ້າເສົ້າໃຈນຳເນາະ ແລ້ວລູກເມຍເຂົາຊິຢູ່ຈັ່ງໃດ? ນີ້ລະພໍ່ແມ່ພີ່ນ້ອງ ຫຼາຍຄົນກໍເສຍອ້າຍເສຍນ້ອງ ເລື່ອງວັງເຕົ່ານັ້ນກໍໜ້າເສຍໃຈ ຂ້າພະເຈົ້າກໍເສຍໃຈນຳ ເສຍໃຈນຳຫຼາຍໆເດີ ທີ່ວ່າລາວເຮົາ ຜູ້ນຳເຮົານັ້ນນະ ມັນບໍ່ເປັນຕາເອົາແລ້ວ. ເພາະສະນັ້ນແລ້ວ ເຮົາຈະໄປກາງຕໍ່ເນາະ ທ່ານ ດຣ. ເພີຣີ. ແມ່ນ. ມີແຕ່ສາມເຫຼົ່າທະຫານກ້າ ຫຼືວ່າຟຣີລາວກັບເວີເມັນເຮົານີ້ແຫຼະ ເຮັດແທ້ນຳຈິງ ເວົ້າແທ້ ເອົານະໂຍບາຍທີ່ຖືກຕ້ອງ. ຂໍໃຫ້ພໍ່ແມ່ພີ່ນ້ອງເຂົ້າມາຮ່ວມເປັນລັດຖະບານນຳກັນເນາະ ພໍ່ແມ່ພີ່ນ້ອງເນາະ ກໍຮ່ວມເປັນຟາວເດຊັນໃຫຍ່ໆນຳກັນໃນການຕໍ່ສູ້. ເມື່ອມີໂຈນ ເມື່ອມີຜູ້ຮ້າຍ ເຮົາກໍຕ້ອງຕໍ່ສູ້ ບໍ່ໃຫ້ຢຸດຢັ້ງ ໃຫ້ແຂງແຮງຂຶ້ນໄປ ໃຫ້ມີກຳລັງໃຈ. ເອົາລະ ຂ້າພະເຈົ້າກໍໃຊ້ເວລາພໍສົມຄວນ ກໍຂໍໃຫ້ພໍ່ແມ່ພີ່ນ້ອງຮັບຟັງ ແລ້ວກໍຂໍໃຫ້ເກັບໄປຄິດພິຈາລະນາເນາະ. ຂໍຂອບອົກຂອບໃຈທ່ານ ດຣ. ເພີຣີ ຫຼາຍໆ ມື້ນີ້ ເອົາ ບາຍບາຍ. ຂອບໃຈນຳທ່ານແມ່ຂອງ ຂອບໃຈຫຼາຍໆ. ນີ້ຄືການຮື້ຟື້ນຄວາມເກົ່າຄວາມຫຼັງຂຶ້ນມາ ເພື່ອຈະນຳເອົາໄປແກ້ໄຂ ເພື່ອຈະນຳເອົາໄປແກ້ໄຂ ເພາະຄົນລາວຂອງເຮົານີ້ ສິ່ງທີ່ຄວນ ສິ່ງທີ່ຈະເປັນປະໂຫຍດໃນການຕໍ່ສູ້ ຈະນຳເອົາໄປສູ່ ນຳໄປສູ່ການແກ້ໄຂການເມືອງຢູ່ໃນລາວ ພັດບໍ່ນຳຂຶ້ນມາໃຊ້. ປະຊຸມຢູ່ມິນເນໂຊຕາ ຂ້າພະເຈົ້າໄດ້ຂຶ້ນກ່າວຄຳປາໄສ ແຄ່ແຕ່ 5 ນາທີ ຂ້າພະເຈົ້າຂໍ 20 ນາທີບໍ່ໄດ້ ບໍ່ໃຫ້ ເພາະຄວາມເວົ້າທີ່ຂ້າພະເຈົ້າຕຽມໄປນີ້ ມັນຢູ່ມີຂີ້ລ້າຍກໍຕ້ອງແມ່ນຫ້າຫົກໜ້າເຈ້ຍ. ມາຄອມເພລນ ມາປະນາມວ່າຂ້າພະເຈົ້າເວົ້າຄວາມເກົ່າ. ສົນທິສັນຍານີ້ມັນຄວາມເກົ່າແລ້ວ ເລື່ອງເກົ່າແລ້ວ ເພິ່ນວ່າ. ແຄ່ໃຜກໍຮູ້ແລ້ວເລື່ອງສົນທິສັນຍານີ້. ແຍ່ ຂ້າພະເຈົ້າຮູ້ວ່າເຈົ້າຮູ້ ຂ້າພະເຈົ້າຮູ້ວ່າຄົນອື່ນທຸກໆຄົນທີ່ວ່າຢູ່ໃນລັດຖະບານລາຊະອານາຈັກລາວນັ້ນ ທີ່ແຕກອອກມາ ທີ່ຍັງມີຊີວິດຢູ່ ຮູ້ຈັກເລື່ອງສົນທິສັນຍາ ແຕ່ແມ່ນໃຜຈະນຳຂຶ້ນມາໃຊ້? ນັ້ນຄືຈຸດໝາຍຂອງຂ້າພະເຈົ້າວ່າ ໃຜຈະນຳຂຶ້ນມາໃຊ້? ເພາະ 40 ກວ່າປີຜ່ານໄປນີ້ ບໍ່ມີໃຜນຳຂຶ້ນມາໃຊ້ ແມ້ແຕ່ລາຊະວົງກໍບໍ່ນຳຂຶ້ນມາໃຊ້. ເປັນການທ້ອນໂຮມລາວຢູ່ຕ່າງປະເທດ ບໍ່ໝາຍຄວາມວ່າຈະໄປທ້ອນໂຮມລາວຢູ່ປະເທດລາວໃດ. ຄົນລາວຟັງໃຫ້ຄັກວ່າ ການທ້ອນໂຮມຂອງລາຊະວົງນັ້ນ ຄືການທ້ອນໂຮມລາວອົບພະຍົບຢູ່ຕ່າງປະເທດ ໃຫ້ຮັກແພງກັນ ໃຫ້ຮູ້ຈັກກັນ. ບໍ່ແມ່ນທ້ອນໂຮມເພື່ອຈະໄປຍາດເອົາອຳນາດຈາກພັກຄອມມູນິດຄືນມາ ບໍ່ແມ່ນໃດ. ພວກທ່ານເຂົ້າໃຈຜິດກັນໄປໝົດ. ຫຼັງຄາຖ້າມັນຮົ່ວຈາກຫຼັງແລ້ວ ເຮືອນນີ້ຖ້າມັນຮົ່ວຈາກຫຼັງຄາແລ້ວ ມັນຈະປຽກເບິດ ມັນຈະເນົ່າຈະເປື່ອຍເບິດ. ສະນັ້ນຫຼັງຄາຕ້ອງແຂງແຮງ. ທຸກຄົນເຂົ້າໃຈດີ ທຸກຄົນຮູ້ດີ ແຕ່ເປັນຫຍັງບໍ່ປະຕິບັດ? ການຈະປ້ຳ ການຈະຂັບໄລ່ລັດທິຄອມມູນິດໃນປະເທດລາວອອກຈາກປະເທດລາວນີ້ ມັນບໍ່ແມ່ນວ່າທ່ານ ກ ຈະອອກມາດ່າ ທ່ານ ຄ ຈະອອກມາໂຈມຕີ ທ່ານ ງ ຈະອອກມາເປີດໂປງ ທ່ານ ຄ ຈະອອກມາເວົ້າເລື່ອງໂລກທົ່ວໄປ ທ່ານ ສ ຈະມາເວົ້າເລື່ອງສາມກົກ ທ່ານນັ້ນຈະມາເວົ້າເລື່ອງຮິດເລີ, ເພິ່ນຈະມາເວົ້າເລື່ອງ ມາສົມທຽບເລື່ອງທີ່ມັນບໍ່ເປັນເລື່ອງເດ້. ບໍ່ຕ້ອງອ່ານໄກດອກ, ອ່ານວ່າ ສປປ ລາວນັ້ນມັນມີຈຸດອ່ອນຢູ່ໝ່ອງໃດ, ລັດຖະບານຄອມມູນິດນັ້ນຈຸດອ່ອນມັນຢູ່ໃສ ເທົ່ານັ້ນ. ຈຸດອ່ອນຂອງມັນກໍຄືການທວງສັນຍາ, ຈຸດອ່ອນຂອງມັນກໍຄືການລະເມີດສັນຍາວັນທີ 2 ທັນວາ 75. ມັນເອົາ ເຂົາຍຶດອຳນາດໄດ້ຍ້ອນຫຍັງ? ກໍຍ້ອນສົນທິສັນຍານີ້. ຖ້າບໍ່ມີການຢຸດສົນທິສັນຍາ ຢຸດຍິງ ມັນກໍເຂົ້າມາບໍ່ໄດ້. ມີກົດໝາຍກົດຂໍ້ດຽວເທົ່ານັ້ນ, ແຕ່ເປັນຫຍັງນັກຕໍ່ສູ້ຝ່າຍຂວາບໍ່ໃຫ້ຄວາມສຳຄັນຂອງມັນ? ຖ້າບໍ່ກ້າອອກໜ້າອອກຕາ, ທະຫານກ້າອອກມາອອກໜ້າອອກຕາ 10 ກວ່າປີແລ້ວ, ເປັນຫຍັງບໍ່ມາສະໜັບສະໜູນ? ເປັນຫຍັງບໍ່ຊ້ອນເຂົ້າມາເປັນກຳລັງໃຈ? ພີ່ນ້ອງ, ເຫດການທີ່ມັນເກີດຂຶ້ນຜ່ານມາ ໃຜກໍຮູ້ ໃຜກໍເຫັນ, ແຕ່ເປັນຫຍັງບໍ່ນຳມາແກ້ໄຂ? ເປັນຫຍັງບໍ່ນຳມາແກ້ໄຂ? ແຕ່ຂ້າພະເຈົ້າບໍ່ໄດ້ມີຄວາມຫວັງພໍເທົ່າໃດທີ່ວ່າຈະໃຫ້ພັກການເມືອງນັ້ນພັກການເມືອງນີ້ມາເຂົ້າໃຈເຮົາ, ຄືຊິເປັນໄປໄດ້ຍາກ, ເປັນໄປບໍ່ໄດ້. ເພາະລາວນອກນີ້ມີແຕ່ຜູ້ເກັ່ງ, ມີແຕ່ຜູ້ເກັ່ງ, ມີແຕ່ຜູ້ສະຫຼາດ ພີ່ນ້ອງ, ກໍເລີຍບໍ່ຍອມຟັງກັນ, ບໍ່ຍອມຟັງກັນ. ຂ້ອຍກໍຊິເອົາປະເທດລາວ, ເຈົ້າກໍຊິເອົາປະເທດລາວ, ຜູ້ນັ້ນກໍຊິເອົາປະເທດລາວ, ຜູ້ນີ້ກໍຊິເອົາປະເທດລາວ, ຈັກຊິເອົາແບບໃດ? ຄວາມລັບບອກບໍ່ໄດ້. ນັ້ນແຫຼະຄືການຍຸແຍ່ຂອງຄອມມູນິດ ທີ່ໃຫ້ຄົນລາວນີ້ແຍກກັນແຕກກັນ. ເຂົາເຂົ້າມາຍຸແຍ່ໃຫ້ເຈົ້າມາເປັນນາຍ, ຍຸແຍ່ໃຫ້ຜູ້ນັ້ນມາເປັນນາຍ, ຍຸແຍ່ໃຫ້ຜູ້ນີ້ຂຶ້ນມາເປັນຜູ້ນຳ. ເຫັນບໍ່? ການຍຸແຍ່ຂອງເຂົາເຈົ້າ, ໃຕ້ດິນຂອງເຂົາເຈົ້າ. ສຸດທ້າຍມາ ເຖົ້າແກ່ຕາຍກັນໄປ, ທຸກວັນນີ້ກໍລົ້ມຕາຍກັນໄປ. ຜູ້ນຳມັນທີ່ວ່າອອກມານີ້ ທີ່ເຮົາຮູ້ກັນມາໂດ່ງດັງນີ້ ໝົດແລ້ວເດ້, ຊິມີໃຜ? ພີ່ນ້ອງ, ໝົດແລ້ວເດ້. ກໍມີແຕ່ບັກ ກ ບັກ ຂ ບັກ ງ ບັກ ຈ ຢູ່ທຸກວັນນີ້ແຫຼະ ອອກມາທ້າທາຍກັນ, ມາຂຶງຂີ້ແຫ້ງໃສ່ກັນຢູ່ໃນປັດຈຸບັນນີ້. ໃຜກໍຊິເອົາແຕ່ປະເທດລາວ, ຈະຊິເອົາແບບໃດບໍ່ຮູ້ຈັກ. ບໍ່ຄືທະຫານກ້າເດ້, ທະຫານກ້ານີ້ເຂົ້າເຖິງລັດສາກົນໃດ໋ ພີ່ນ້ອງ. ເຮົາບໍ່ໄດ້ປິດບັງ, ພວກທ່ານຢາກຮູ້ກໍມາອ່ານ, ເຂົ້າມາໂອ້ລົມ, ເຂົ້າມາຫາຂ້າພະເຈົ້າຢູ່ໃນຄາລິຟໍເນຍນີ້ ມາໂລດ. ພວກທ່ານຢາກຮູ້ຫຍັງ ຂ້າພະເຈົ້າເປີດເຜີຍໃຫ້ໝົດ, ບໍ່ໄດ້ປິດບັງ ພີ່ນ້ອງ. ແຕກຕ່າງກັບຂ້າພະເຈົ້າໄປຫາບ່ອນຫັ້ນບ່ອນນີ້ ມີແຕ່ຄວາມລັບບອກບໍ່ໄດ້. ຄັນມີຄວາມລັບແລ້ວບອກບໍ່ໄດ້ ມັນກໍເຂົ້າຮ່ວມກັນບໍ່ໄດ້. ນະໂຍບາຍມັນຕ້ອງເອົາຂຶ້ນມາໜ້າໂຕະນະ, ບໍ່ແມ່ນຊິເອົາໄວ້ກ້ອງໂຕະ. ຄວາມລັບທີ່ພວກທ່ານສະສົມມາ 50 ປີນັ້ນ ມີຫຍັງແດ່ທີ່ມັນເກີດຂຶ້ນມາ? ບໍ່ມີ, ນອກຈາກແຕ່ຄວາມຕາຍ. ພີ່ນ້ອງ, ຢຸດເຖາະ, ຢຸດຄິດແບບລ້າຫຼັງ ແບບໂງ່ຈ້າ. ພີ່ນ້ອງ, ຫັນໜ້າເຂົ້າມາສ້າງ foundation ຂອງລັດຖະບານຝ່າຍຂວານີ້ໃຫ້ມັນກວ້າງ, ໃຫ້ມັນໃຫຍ່, ໃຫ້ມັນໂຕ. ເຮົາຕ້ອງມີ foundation. ຖ້າເຮົາຢາກຈະສູ້ເອົາບ້ານເອົາເມືອງເຮົາຄືນມາ, ເຮົາຕ້ອງມີ foundation, ເຮົາຕ້ອງມີເຄືອຂ່າຍອັນທີ່ໃຫຍ່ໂຕ. ທະຫານກ້າເປັນຫຼັກເສົາໃຫ້ແລ້ວ ພີ່ນ້ອງ, ເປັນຫຼັກເສົາໃຫ້ແລ້ວ. ພວກທ່ານເຂົ້າມາເສີມຊື່ໆ, ເສີມເຂົ້າເພື່ອຂະຫຍາຍພະລັງ ພີ່ນ້ອງ, ເພື່ອຂະຫຍາຍພະລັງໃຫ້ມັນກວ້າງໄກ, ໃຫ້ມັນແໜ້ນໜາ, ຄືກັບທ່ານສ້າງເຮືອນຫຼັງໜຶ່ງ, ມັນຕ້ອງມີເສົາຫຼັກ. ລົງເສົາຫຼັກກ່ອນ ແລ້ວຈັ່ງມີສາຍຫຼາຍໆເສົາຂຶ້ນມາ. ພວກທ່ານຢາກສ້າງໃຫຍ່ເທົ່າໃດກໍເສີມຕື່ມເສົາຂຶ້ນໄປ, ຕື່ມເສົາຂຶ້ນໄປ, ຕື່ມໄປເລື້ອຍໆເສົານັ້ນ. ພວກທ່ານມີເສົາຫຼັກແລ້ວ ໃນສາມເຫຼົ່າທະຫານກ້ານີ້ຖືກຕ້ອງຕາມກົດໝາຍ. ເຮົາສາມາດເດີນການເມືອງໄດ້, ເຮົາສາມາດໄປໂອ້ລົມກັບສາກົນໄດ້, ເຮົາສາມາດຕໍ່ລອງກັບຫຼາຍໆປະເທດໄດ້. ເພາະຄັນຖ້າພວກເຮົາມີ ຖ້າພວກເຮົາ ເຄືອຂ່າຍຂອງພວກເຮົາໃຫຍ່ໂຕພໍສົມຄວນ. ແຕ່ຢ່າໄປຄິດວ່າ ທ່ານຈະເອົາເອງ, ຜູ້ນີ້ຈະເອົາເອງ, ຜູ້ນັ້ນຈະເອົາເອງ. ພີ່ນ້ອງ, ມັນລ້າຫຼັງແລ້ວ, ເຊົາເຖາະ. ຄິດໃໝ່ນັ່ງໃໝ່ເນາະ. ເອົາ ມື້ນີ້ກະຂໍຈົບໄວ້ສ່ຳນີ້. ຂອບໃຈນຳທ່ານແມ່ໂຂງທີ່ເຂົ້າມາເພີ່ມເຕີມທຸກຢ່າງ ເພື່ອໃຫ້ພີ່ນ້ອງຄົນລາວຂອງພວກເຮົາໄດ້ເຂົ້າໃຈ. ອັນນີ້ບໍ່ໄດ້ໄປ ອອກມາມື້ນີ້ ບໍ່ໄດ້ໄປໂຈມຕີຜູ້ໃຫຍ່ໄມ້ສູງ, ບໍ່ໄດ້ໄປໂຈມຕີພັກນັ້ນພັກນີ້, ບໍ່ໄດ້ໂຈມຕີຄົນນັ້ນຄົນນີ້. ເວົ້າເລື່ອງຈິງທີ່ເຮົາເຫັນກັນທຸກວັນ. ແຕ່ເພື່ອຢາກຈະນຳເຂົ້າມາແກ້ໄຂກັນໃຫ້ມັນເຕີບໂຕ, ໃຫ້ມັນເປັນໜຶ່ງ ຈັ່ງຈະຕໍ່ສູ້ເຂົາໄດ້. ຄັນຊັ້ນບໍ່ມີວັນ, ເຊື່ອຂ້າພະເຈົ້າ. ຂໍຂອບໃຈ, ພົບກັນໃໝ່ໃນມື້ໜ້າເນາະ. ຂໍຂອບໃຈ, ພົບກັນໃໝ່.